ສະບາຍດີພໍ່ອອກແມ່ອອກ. ມື້ນີ້ນັ້ນຍາທ່ານຊິມາເຜີຍແຜ່ສິນທຳສູ່ຟັງ ມາເທດສະໜາສູ່ຟັງ. ແລະ ເລື່ອງທີ່ຍາທ່ານຈະນຳເອົາມາເທດໃນມື້ນີ້ ກໍຊິເວົ້າເລື່ອງໂທດຂອງຄວາມມ່ວນຊື່ນເນີ. ຟັງເບິ່ງມັນຊິແມ່ນຄວາມຍາທ່ານຫຼືບໍ່? ກໍຂໍໃຫ້ພາກັນຕັ້ງໃຈຟັງເບິ່ງ. ອັນຄວາມມ່ວນຄວາມຊື່ນນີ້ ມັນກໍເກີດມາພ້ອມຄູ່ພ້ອມຄົນພຸ້ນແຫຼະ ຈົນຖືກັນວ່າເປັນອາລົມຂອງໂລກ. ແຕ່ກໍໜ້ອຍຄົນນັກ ໜ້ອຍຄົນໜາ ຊິເຫັນໂທດຂອງຄວາມມ່ວນຄວາມຊື່ນ. ສະນັ້ນຈຶ່ງພາກັນເມົາຢູ່ກັບຄວາມມ່ວນນັ້ນ ກໍຍ້ອນບໍ່ພາກັນເຫັນ ບໍ່ພາກັນເບິ່ງວ່າມັນມີໂທດໜັກເບົາສ່ຳໃດຫັ້ນ. ສະນັ້ນຈັ່ງວ່າມື້ນີ້ຍາທ່ານຊິຖືໂອກາດນີ້ແຫຼະ ເວົ້າສູ່ຟັງ. ອັນຄວາມມ່ວນຄວາມຊື່ນນີ້ ໃນບັນດາຊາວໂລກກໍຖືກັນວ່າເປັນຂອງດີຫັ້ນແຫຼະ. ຄັນໄດ້ມ່ວນໄດ້ຊື່ນມັນກໍດີ. ຄົນບໍ່ມ່ວນ ຄົນບໍ່ຊື່ນຈັກເທື່ອນີ້ ໂອ້ຍ ມີແຕ່ໂສກ ມີແຕ່ເສົ້າ ມີແຕ່ເຫງົາ ມີແຕ່ງ່ວມ ຈັກໜ້ອຍກໍຕາຍ ເຂົາວ່າໄດ໋. ເອົາມາຄວາມເປັນຈິງເດ້ ຜູ້ມ່ວນກໍຕາຍ ຜູ້ບໍ່ມ່ວນກໍຕາຍ. ລາງເທື່ອຜູ້ມ່ວນຕາຍກ່ອນ ຕາຍກ່ອນຜູ້ບໍ່ມ່ວນກໍບໍ່ໄດ້ອຶດເດີ ອັນນັ້ນເດີ. ອັນທີ່ຜູ້ເວົ້າວ່າຜູ້ບໍ່ມ່ວນບໍ່ຊື່ນຕາຍໄວນະ ອັນນັ້ນເວົ້າເຂົ້າຂ້າງໂຕເອງດອກ ເອົາປຽບໂຕເອງ. ແຕ່ຢາກຮູ້ວ່າມັນເປັນຄວາມຈິງສ່ຳໃດນັ້ນ ມີໂທດໜ້ອຍໂທດຫຼາຍສ່ຳໃດນະ ຟັງຕໍ່ໄປເນີ ພໍ່ອອກແມ່ອອກເນີ. ຄວາມມ່ວນນີ້ ທາງທັດສະນະພຸດທະສາສະໜານີ້ ພະພຸດທະເຈົ້າເພິ່ນບໍ່ໄດ້ສັນລະເສີນເດ້. ເພິ່ນວ່າ ການມ່ວນການຊື່ນນັ້ນ ມັນນຳມາຊຶ່ງຫົນທາງເສື່ອມ ຈົນເຖິງກັບເພິ່ນຈັດໄວ້ໃນອະບາຍະມຸກຫົກປະການນະ ວ່າໄປຫາທ່ຽວ ທ່ຽວເບິ່ງ ທ່ຽວຊົມ ທ່ຽວຫຼິ້ນ ທ່ຽວມ່ວນ ທ່ຽວຊື່ນ ມັນເປັນຫົນທາງແຫ່ງຄວາມເສື່ອມ ເປັນປາກແຫ່ງຄວາມເສື່ອມ. ໃນອະບາຍະມຸກຫົກຢ່າງ ຄື ໜຶ່ງ ເສບຢາເສບຕິດໃຫ້ໂທດ, ສອງ ທ່ຽວຫຼິ້ນກາງຄ່ຳກາງຄືນ, ສາມ ທ່ຽວໄປຫາເບິ່ງມະຫໍລະສົບຄົບງັນ. ນັ້ນ ເພິ່ນກໍປະມວນໄວ້ໃນລຳດັບທີສາມອີກໄດ໋ ບໍ່ແມ່ນເບົາພໍປານໃດເນີ. ຄວາມມ່ວນກໍໄດ້. ສີ່ ຕິດການພະນັນ. ຫ້າ ຄົບຄົນຊົ່ວເປັນໝູ່ເປັນຝູງ ຄົບຄົນຊົ່ວເປັນມິດ. ຫົກ ຂີ້ຄ້ານ. ອັນນີ້ເພິ່ນເອີ້ນວ່າປາກຂອງຄວາມເສື່ອມ. ຜູ້ໃດຝັກໃຝ່ສົນໃຈໄປໃນທາງຫົກຢ່າງນີ້ ຜູ້ນັ້ນມີແຕ່ຄວາມເສື່ອມເດີ ບໍ່ໄດ້ຄວາມຈະເລີນນຳເຂົາເດ້. ແຕ່ວ່າມື້ນີ້ນະ ຍາທ່ານໄດ້ເວົ້າແລ້ວວ່າໃນເບື້ອງຕົ້ນວ່າຈະພາເບິ່ງໂທດຂອງຄວາມມ່ວນ ກໍແມ່ນເວົ້າຢູ່ໃນຫຼັກອະບາຍະມຸກນີ້ແຫຼະ ໃນຂໍ້ທີສາມ ອັນດັບທີສາມວ່າ ທ່ຽວເບິ່ງມະຫໍລະສົບ ທ່ຽວມ່ວນທ່ຽວຊື່ນນັ້ນລະໄປ. ແລ້ວເປັນຫຍັງພຸດທະເຈົ້າຈຶ່ງຊົງຕຳໜິຕິຕຽນວ່າການມ່ວນການຊື່ນເປັນເຫດນຳມາຊຶ່ງຄວາມເສື່ອມຄວາມເສຍ? ໜັກລົງໄປກວ່າຫັ້ນກໍແມ່ນວ່າເປັນຫົນທາງນຳມາຊຶ່ງບາບ ເພິ່ນວ່າຊັ້ນເດ້. ກໍເພິ່ນຊິວ່າຈັ່ງຊັ້ນ ກໍເພາະວ່າຄວາມມ່ວນນັ້ນມັນມາຈາກແນວບໍ່ດີທັງໝົດເດ້ ມາຈາກແນວບໍ່ຈົບບໍ່ງາມທັງໝົດ. ມັນມາແຕ່ໃສ? ໜຶ່ງ ມັນມາຈາກຄວາມຫຼອກລວງຕົວະຍົວະ. ເລື່ອງຫຼອກລວງຕົວະຍົວະກໍເປັນເຫດນຳມາຊຶ່ງຄວາມມ່ວນຄວາມຊື່ນໄດ໋. ອັນນີ້ກໍມີຄວາມຈິງ. ຕົວຢ່າງ ບ່າວສາວນີ້ແຫຼະ ໄປຫຼິ້ນນຳກັນ ໄປລົມກັນນີ້ ບໍ່ມີແລ້ວຊິເວົ້າຄວາມສັດຄວາມຈິງສູ່ກັນ ມີແຕ່ຫຼອກກັນ ມີແຕ່ລວງກັນແຫຼະ. ຜູ້ສາວຂີ້ຫຼາຍໆກໍຊົມວ່າ ໂອ້ຍ ງາມເດ້ນາງເອີຍ ເປັນຕາແພງເດ້ເຈົ້າ ເປັນຕາຮັກເດ້ເຈົ້າ. ໂອ້ຍ ຢາກໄດ້ເປັນນາງລູກນາງເມຍເດ້ ແຕ່ຊິຄ້ຳແຕ່ຊິຄູນ ວ່າກັນໄປແທ້ ໂອ້ຍ ຂີ້ຮ້າຍມະຫາຂີ້ຮ້າຍ ຜູ້ສາວກໍຖືກຜູ້ບ່າວຫຼອກ ແນວນັ້ນ ຜູ້ບ່າວຫຼອກຍົວະ ຍົວະວ່າງາມ ມັນຊັ້ນກະໜ້າບານຂຶ້ນແລ້ວ ເພິ່ນກໍໄດ້. ອັນໜຶ່ງກໍເຫັນບໍ່ ໃນປາງບຸນແຕ່ເກົ່າແກ່ ແຕ່ພໍ່ແຕ່ແມ່ເຮົາແຕ່ກີ້ນະ ເພິ່ນເຮັດບຸນ ເພິ່ນເຮັດພາມ ເຮັດຕູບ ເຮັດພາມອ້ອມໄປຕາມວັດນະ ກໍໃສ່ສະຫຼາກບ້ານນັ້ນບ້ານນີ້ມາແລ້ວ ກໍພາກັນມາ ຜູ້ແຊຜູ້ສາວນັ່ງເຕັມຕູບເຕັມພາມແລ້ວ ພວກຜູ້ບ່າວກໍເລາະຫຼິ້ນສາວຕາມພາມບຸນນັ້ນແຫຼະ ໄປຮອດພາມໃດກໍເຂົ້າໄປຖາມຜູ້ສາວ ນາງຢູ່ບ້ານໃດ? ເພິ່ນວ່າ ຢູ່ບ້ານດົງດອກໄມ້. ເອົາອ້າຍບໍ? ເອົາ. ເອົາອີ່ຫຼີບໍ? ອີ່ຫຼີ. ບໍ່ຕົວະບໍ? ບໍ່. ບໍ່ເຕະບໍ? ບໍ່ແຫຼະ. ຄັນນາງຕົວະຊະແລ້ວ ວ່າຊິໃຫ້ເຈົ້າເປັນມະລອງງອງງອຍເດີ. ບໍ່ແລ້ວ ວ່ານະ. ເອົາເທົ່ານັ້ນກໍໄປແລ້ວ ກໍຜູ້ສາວກໍມ່ວນ ໄດ້ຍິນຜູ້ບ່າວມາຕົວະ ຢາກຟັງຜູ້ບ່າວຕົວະ ນັ່ງຢູ່ໝົດຄືນເທົ່າແຈ້ງ ກໍບໍ່ອິດບໍ່ເມື່ອຍລະ ມັນໄດ້ຍິນເຂົາຕົວະແລ້ວມັນມ່ວນເດ້. ດຽວນີ້ກໍແຮ່ງຕົວະເລິກຕົວະແລບ ຕົວະໃຫຍ່ຕົວະຫຼວງເດ້ຄູ່ມື້ນີ້. ເຫັນບໍ່ ເລື່ອງຕ່າງໆ ທີ່ເຂົາເອົາມາສະແດງໃນໂທລະທັດນະ ລະຄອນເລື່ອງນັ້ນ ລະຄອນເລື່ອງນີ້ ໜັງເລື່ອງນັ້ນ ໜັງເລື່ອງນີ້ ບໍ່ແມ່ນເລື່ອງຈິງຈັກອັນ ເປັນເລື່ອງເຂົາຂຽນເອົາ ເຂົາແຕ່ງເອົາ ແຕ່ງກັນເອົາມາແລ້ວກໍມາສົມມຸດກັນ ຜູ້ນັ້ນເປັນພະເອກ ຜູ້ນີ້ເປັນນາງເອກ ຜູ້ນັ້ນເປັນໂຈນ ຜູ້ນັ້ນເປັນຜູ້ຮ້າຍ ຜູ້ນັ້ນເປັນເສນາ ກໍສົມມຸດກັນທັງນັ້ນແຫຼະ ບໍ່ແມ່ນຕົວຈິງຈັກຄົນ. ເຫັນບໍ່ ໝໍລຳເລື່ອງ ໝໍລຳເລື່ອງນັກຕົວະໃຫຍ່ເດ້ ໝໍລຳເລື່ອງ. ອອກມາກໍ ຂ້າພະເຈົ້າເປັນພະຍາພົມມະທັດ ເບິ່ງເປັນແມ່ນທ້າວບຸນມີ. ຂ້າພະເຈົ້າເປັນນາງປະຕາຈາລາ ເບິ່ງເປັນແມ່ນສາວສີ. ມີແຕ່ຕົວະທັງນັ້ນແຫຼະ ຫາກເບິ່ງ ຫາກຟັງ ຫາກມ່ວນແລ້ວ ນັ່ງໝົດຄືນເທົ່າແຈ້ງ ກໍບໍ່ອິດບໍ່ເມື່ອຍແຫຼະ ມັນມ່ວນນຳເຂົາຂີ້ຕົວະ. ມັນຕົວະຕັ້ງແຕ່ມື້ມັນເປີດຜ້າກັ້ງອອກມາພຸ້ນແລ້ວ ໝໍລຳເລື່ອງໃດ໋. ເປີດຜ້າກັ້ງອອກມານັ່ງຕຽງຄຳ ມັນວ່າໃດ໋ ເບິ່ງກໍຕຽງໄມ້ໄຜ່. ບໍ່ໄດ້ແມ່ນຕຽງຄຳຈັກດີ ກໍຕາປັກຕາແນ່ໃສ່ແລ້ວ ຜູ້ເບິ່ງຜູ້ຊົມ. ມັນມ່ວນເຂົາຕົວະນະ ຟັງເຂົາຕົວະ ເບິ່ງເຂົາຕົວະ. ອັນນີ້ກໍປັດໄຈໜຶ່ງແຫຼະ ພາໃຫ້ມ່ວນນະ ເລື່ອງຕົວະ ເລື່ອງຍົວະ ເລື່ອງຫຼອກ ເລື່ອງລວງ ເປັນປັດໄຈໜຶ່ງທີ່ໃຫ້ມ່ວນ. ປັດໄຈອັນທີສອງ ກໍແມ່ນຄວາມເມົາເດີ. ໃຜຢາກມ່ວນຕ້ອງເມົາ ໃຜບໍ່ເມົາກໍບໍ່ມ່ວນ. ເມົາຫຍັງ? ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນ ມອກຟິນ ເຮໂຣອິນ ຄືຄູ່ມື້ກໍຢາບໍຢາບ້ານີ້ແຫຼະ. ມີແຕ່ພວກຢາກມ່ວນທັງນັ້ນແຫຼະ. ຍ້ອນຂ້ອຍຢາກມ່ວນນັ້ນແຫຼະ ຂ້ອຍຈຶ່ງກິນເຫຼົ້າ, ຢາກມ່ວນນັ້ນລະ ຂ້ອຍຈຶ່ງສູບຊາ, ຂ້ອຍຢາກມ່ວນນັ້ນລະ ຂ້ອຍຈຶ່ງກິນຢາບໍ ກິນຢາບ້າ. ນັ້ນ ຂອງເມົາພາໃຫ້ມ່ວນ, ມັນມາຈາກຂອງເມົາ ຄວາມມ່ວນ. ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນ ກໍຍັງມີເວລາສ່ວງ ມີເວລາເຊົາ ມີເວລາເຫີຍແດ່ເດ້. ທີ່ເມົາບໍ່ຈັກສ່ວງ ເມົາບໍ່ຈັກອີ່ມ ເມົາບໍ່ຈັກພໍນັ້ນ ມັນມີເມົາແນວໜຶ່ງ ຄືຄວາມມ່ວນ. ຂອງມ່ວນນີ້ກໍເປັນຂອງເມົາເດີ ເປັນຂອງເສບຕິດ ຕິດຈົນອອກບໍ່ໄດ້ລະ. ດຽວນີ້ໂລກມັນຕິດຄວາມເມົາ ຄວາມມ່ວນ ຕິດຈົນອອກບໍ່ໄດ້. ຍ້ອນເຮົາຕິດມ່ວນນັ້ນແຫຼະ ຈັ່ງວ່າ ຍ້ອນວ່າຄວາມມ່ວນນັ້ນເປັນຢາເສບຕິດ ເປັນຂອງເສບຕິດ ແລ້ວຈັ່ງວ່າເຮັດບຸນສິນກິນທານໃນໃສກໍຫາຕັ້ງແຕ່ແນວມ່ວນນັ້ນແຫຼະ. ເອົາໝໍລຳເລື່ອງບໍ່ເອີຍ ເອົາລຳວົງບໍ່ເອີຍ ແຫຼະ ຢ່າງໜ້ອຍທີ່ສຸດກໍໄດ້ວິດີໂອມາສາຍ ກໍແມ່ນຢາກມ່ວນນັ້ນແຫຼະ ຍ້ອນຕິດມ່ວນນີ້ແຫຼະ. ຕິດເຖິງຂະໜາດໃດ? ເຖິງຂະໜາດວ່າ ຄັນບໍ່ໄດ້ມ່ວນ ບໍ່ໄດ້ຊື່ນລະໂສກເສົ້າເຫງົາງ່ວມພຸ້ນແລ້ວ ພໍໆກັນກັບພວກຕິດຢາຝິ່ນ ຕິດຢາບ້າຄືຄູ່ມື້ແຫຼະ ບໍ່ໄດ້ກິນແລ້ວ ໂອ້ຍ ຢູ່ບໍ່ມ່ວນແລ້ວ ໃຈກໍຫງຸດຫງິດ ຢາກຮ້າຍຢາກຂຸນ ຄັນໄດ້ກິນແລ້ວກໍ ໂອ້ຍ ຕາຊື່ນຕາບານຂຶ້ນແລ້ວແຫຼະ. ອັນນີ້ກໍທຳນອງດຽວກັນແຫຼະ ພວກຕິດມ່ວນຕິດຊື່ນນະ ຄັນໄປເອົາບຸນບ້ານນັ້ນ ໄປບຸນບ້ານນີ້ ກໍຄັນບໍ່ມີແນວພາມ່ວນພາຊື່ນ ບໍ່ມີລຳວົງ ບໍ່ມີໝໍລຳເລື່ອງ ບໍ່ມີແນວຄົບ ບໍ່ມີແນວງານ ໂອ້ຍ ຄໍຕົກແຕະແສະແຕະແສະເມືອແລ້ວ ຈົ່ມນ້ອຍອົກນ້ອຍໃຈພຸ້ນແລ້ວ ເອີຍ ເຫຼືອແຕ່ບຸນໃຫຍ່ບຸນໂຕ ບ້ານໃຫຍ່ບ້ານໂຕ ເຮັດບຸນກໍບໍ່ມີແນວຄົບ ບໍ່ມີແນວງານ ເອີຍ ພວກພຸ້ນໃດ໋. ອັນນັ້ນສະແດງວ່າຕິດມ່ວນ ກໍສ່ຳກັນກັບຕິດເຫຼົ້າຕິດຝິ່ນນັ້ນແຫຼະ ຍ້ອນຕິດມ່ວນນັ້ນແຫຼະ. ອັນນີ້ມ່ວນນີ້ກໍເປັນຂອງເມົາ ບໍ່ເຫັນບໍ່ ເຮົາເວົ້າເປັນສຳນວນຢູ່ໃນສັງຄົມ ກໍເຄີຍເວົ້າກັນເລື້ອຍໆຫັ້ນເດ້. ໂອ້ຍ ແຕ່ກີ້ເຮົາກໍເມົາແຕ່ນຳມ່ວນ ເມົາແຕ່ນຳຊື່ນ ວ່າຊັ້ນໃດ໋. ຄັນບໍ່ເມົານຳມ່ວນນຳຊື່ນກໍ ໂອ້ຍ ປານນີ້ກໍຊິໄດ້ຫຼາຍອັນຫຼາຍແນວແລ້ວ ສ້າງສາພັດທະນາກໍໄດ້ ເສຍດາຍ ເສຍດາຍແຕ່ເມົານຳມ່ວນນຳຊື່ນ ວ່າຊັ້ນເດ້. ອັນນັ້ນກໍສໍສະແດງໃຫ້ຮູ້ວ່າຄວາມມ່ວນນັ້ນເປັນຂອງເມົາ. ຜູ້ຕິດມ່ວນກໍຄືກັນ ຕິດເຫຼົ້າ ຕິດຢາ ຕິດຊາ ຕິດຝິ່ນນັ້ນແຫຼະ ອອກບໍ່ໄດ້ແລ້ວ ດຽວນີ້ບ້ານເຮົາ ວ່າແຕ່ບ້ານເຮົາແລ້ວ ໝົດໂລກນັ້ນແຫຼະ ເຂົາເຈົ້າຕິດມ່ວນນະ ຍ້ອນເມົາມ່ວນນັ້ນແຫຼະ ຈັ່ງວ່າກິນເຂົ້ານຳລູກນຳເມຍ ຢູ່ໃນເຮືອນໃນຊານ ອີ່ມໜຳສຳລານພໍແຮງແລ້ວ ກໍຍັງບໍ່ພໍເດ້ ຍັງໄປຫາກິນນຳຮ້ານ ຮ້ານອາຫານນັ້ນ ຮ້ານອາຫານນີ້ ບານັ້ນບານີ້ ບ່ອນໄຟສີສະຫຼົວສະຫຼົວມົວໆຫັ້ນ ໂອ້ ແຮ່ງເພິ່ນມັກແລ້ວຫັ້ນ. ຍ້ອນຫຍັງ? ຍ້ອນມັນບໍ່ພໍມ່ວນ ມັນບໍ່ອີ່ມມ່ວນ ມັນເມົາມ່ວນ. ຂອງເມົາ ບໍ່ວ່າເມົາຫຍັງໃດ ເມົາເທົ່າໃດແຮ່ງຢາກ ເມົາເທົ່າໃດແຮ່ງກິນ. ບໍ່ເຫັນບໍ່ ພວກເມົາເຫຼົ້າ ເມົາເທົ່າໃດກິນບໍ່ອັ້ນ ເອົາໃຫ້ກິນເທົ່າໃດບໍ່ໄດ້ພໍແລ້ວ ພວກຂີ້ເຫຼົ້ານັ້ນກໍໄດ້. ອັນນີ້ຄືກັນນັ້ນແຫຼະ ຢູ່ໃນເຮືອນໃນຊານກໍມີລູກມີເມຍ ກໍລູກເມຍກໍຍັງໜຸ່ມຍັງແໜ້ນ ໜ້າສວຍຕາລົວຢູ່ ກໍຍັງບໍ່ແລ້ວໃດ ຍັງໄປຫາມ່ວນບ່ອນອື່ນອີກນະ. ອັນນັ້ນແຫຼະເຂົາວ່າມັນເປັນຢາເສບຕິດ ຢາເສບຕິດອັນເລິກແລບທີ່ສຸດແລ້ວອັນນີ້ ຈົນຄົນທັງຫຼາຍລະບໍ່ເຫັນວ່າມັນເປັນຂອງເມົາ. ອັນນີ້ສາເຫດໜຶ່ງລະ ສາເຫດພາໃຫ້ມ່ວນນະ ຄືຂອງເມົາ ເມົາຢາ ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນ ເມົາມ່ວນ ເມົາຊື່ນນີ້ລະ ກໍມ່ວນແຫຼະ ອັນນີ້ກໍໄດ້. ສາເຫດປະການທີສາມ ຫຼືວ່າປັດໄຈປະການທີສາມທີ່ພາໃຫ້ມ່ວນໃຫ້ຊື່ນ ຄືຄວາມສົກກະປົກຮົກເຫີ້. ຄວາມສົກກະປົກຮົກເຫີ້ນັ້ນກໍພາໃຫ້ມ່ວນ ຫຼິ້ນສົກກະປົກກໍມ່ວນ ເຫັນບໍ່? ຜູ້ເຖົ້າຜູ້ແກ່ ແຕ່ພໍ່ແຕ່ແມ່ເຮົາແຕ່ກີ້ຫຼິ້ນບຸນນະ ຟ້ອນເປາະນາງຂວ້າງແຫແລ້ວ ຈ້ອນຕູດຈ້ອນຕຽວ ອ້າງຂາລິງຂາລາຍກັນ ເຮັດແອວອ່ອນ ຮ່ອນແອວໄວ ເງືບໆ ເງບໆ ນຳວັດ ເປີຍ ສຽງປີບສຽງໂຮ ແລ້ວຜູ້ເບິ່ງກໍໄດ້ ຜູ້ບໍ່ເຮັດນຳເຂົາກໍມ່ວນນຳເຂົາເດ້ ຄັນເຫັນຂອງສົກກະປົກນັ້ນນະ ຫຼິ້ນຂອງສົກກະປົກ ເວົ້າສົກກະປົກກໍມ່ວນ ເຫັນບໍ່ ຄວາມສອຍຄວາມເຊິ່ງເພິ່ນນະ ມີແຕ່ຄວາມສົກກະປົກແຫຼະ ສຽງປີບສຽງໂຮສະໜັ່ນພັນພື້ນແຫຼະ. ນັ້ນຈະວ່າຄວາມມ່ວນມັນມາຈາກຂອງສົກກະປົກ. ອັນໃນໆເຂົ້າໄປກວ່າຫັ້ນ ເລິກເຂົ້າໄປກວ່າຫັ້ນ ມ່ວນແນວຢູ່ໃນຮົ່ມໃນເງົາ ໃນບ່ອນມືດບ່ອນນັ້ນ ມ່ວນນຳບ່ອນຢູ່ບ່ອນນອນ ແຮ່ງສົກກະປົກແລ້ວນະ. ແລ້ວຈະວ່າພຸດທະເຈົ້າວ່າ ຂອງມ່ວນມັນບໍ່ແມ່ນມັນມາຈາກອັນດີ ມາຈາກຂອງຂີ້ຮ້າຍ ມາຈາກຂອງບໍ່ງາມ ມາຈາກຂອງບໍ່ດີ ເພິ່ນວ່າ. ນັ້ນແຫຼະ ເພິ່ນຈະວ່າມັນບໍ່ເປັນເຫດໃຫ້ເປັນບຸນເປັນກຸສົນ ມັນບໍ່ເປັນເຫດໃຫ້ເກີດຄວາມສະໜຸກສຸກສະບາຍອີ່ຫຍັງດອກ ມີແຕ່ມ່ວນຊື່ໆຫັ້ນແຫຼະ ເພິ່ນວ່າ. ບາດນີ້ ເຮົາຮູ້ຈັກແລ້ວວ່າສາເຫດຂອງຄວາມມ່ວນນັ້ນ ໜຶ່ງ ມັນມາຈາກຂອງຕົວະຍົວະຫຼອກລວງກັນ, ສອງ ມາຈາກຂອງເມົາ ຂອງເບື່ອຂອງເມົາ, ສາມ ມັນມາຈາກຂອງສົກກະປົກຮົກເຮີ້. ເມື່ອຮູ້ຈັກສາເຫດມັນຈັ່ງຊີ້ແລ້ວ ມາເບິ່ງກັນຄັກໆເບິ່ງດູ ເບິ່ງທາງດ້ານຄຸນດ້ານໂທດເບິ່ງດູ ອັນໃດຫຼາຍກວ່າກັນ ອັນໃດໜ້ອຍກວ່າກັນ. ດ້ານຄຸນນີ້ກໍມີແດ່ຢູ່ດອກ ມີກໍມີນ້ອຍໆຫັ້ນແຫຼະ. ອັນທີ່ບໍ່ລະອຽດອີ່ຫຼີກໍບໍ່ແມ່ນຄຸນຊ້ຳນະ. ແມ່ນຫຍັງລະ ເປັນຄຸນຂອງຄວາມມ່ວນ? ໜຶ່ງ ໄດ້ຄົນຫຼາຍ ໄດ້ຄົນໝູ່ມາກ. ຄັນເອົາບຸນກໍມີແນວມ່ວນ ຄົນກໍມາຫຼາຍ. ອັນນັ້ນລະຄຸນມັນເທົ່ານັ້ນແຫຼະ ກັບໄດ້ມ່ວນຫັ້ນແຫຼະ ແນວໃດນະ ມ່ວນໝົດເທົ່ານັ້ນແຫຼະ. ແຕ່ວ່າຄົນມາຫຼາຍໆລະໄດ້ອີ່ຫຍັງຈາກຄົນຫຼາຍໆ? ເອົາ ຍົກຕົວຢ່າງເຊັ່ນວ່າ ຈ້າງໝໍລຳເລື່ອງມາໃຫ້ເຂົາເບິ່ງ ຄົນມາເຕັມວັດເຕັມວາ ຄົນເປັນ 4000 5000 ມາແລ້ວກໍພາກັນໄປນັ່ງເບິ່ງລຳເລື່ອງຫັ້ນແຫຼະ. ວ່າຊິໄປເຮັດບຸນສິນກິນທານນຳຄູບາອາຈານ ນຳວັດນຳວາ ບໍ່ມີແລ້ວ ບໍ່ຢາກລຸກຈາກບ່ອນນັ່ງ. ວ່າຊິໄປເພາະໄປໂມນຳເພິ່ນ ໄປຕັກບາດສະຫວັນນຳເພິ່ນ ຫຼືວ່າໄປຟັງເທດຟັງທຳນຳເພິ່ນນີ້ ໂອ້ຍ ຈ້າງ ບໍ່ໄດ້ອີ່ຫຍັງດອກຈາກຄົນມາເບິ່ງລຳເລື່ອງນັ້ນເດ້. ຊ້ຳບໍ່ນຳນີ້ຖືບາດເຂົ້າໄປຫາແຜ່ ເຂົາກໍບໍ່ຢາກໃສ່ ບໍ່ຢາກໃສ່ຊ້ຳ. ຈັ່ງວ່າ ມັນບໍ່ໄດ້ປະໂຫຍດຫຍັງນາ ອັນນັ້ນນະ. ກໍໄດ້ມ່ວນເທົ່ານັ້ນແຫຼະ ປະໂຫຍດມັນ ມ່ວນ. ແຕ່ວ່າຄວາມມ່ວນນັ້ນ ມັນບໍ່ແມ່ນຂອງຈິງຂອງຈັງ ມັນບໍ່ແມ່ນຂອງອີ່ຫຼີອີ່ຫຼໍ ມັນເປັນຂອງຫຼິ້ນ. ມັນຂຶ້ນຊື່ວ່າຂອງຫຼິ້ນ ມັນບໍ່ມີປະໂຫຍດດອກ. ຫຼິ້ນຫຍັງຄືກັນນີ້ແຫຼະ ຫຼິ້ນແສ້ ຫຼິ້ນຊາວ ຫຼິ້ນເປ້ຍ ຫຼິ້ນໄພ້ ຫຼິ້ນອັນນັ້ນ ຫຼິ້ນອັນນີ້ ມີແຕ່ທາງເສື່ອມທາງເສຍທັງນັ້ນ. ພຸດທະເຈົ້າເພິ່ນວ່າຈັ່ງຊັ້ນເດ້. ຄຸນມັນເທົ່ານັ້ນເດ້ ຕາມທີ່ຍາທ່ານສັງເກດເບິ່ງຄັກໆແລ້ວ ໄດ້ຄົນຫຼາຍເທົ່ານັ້ນແຫຼະ ໄດ້ໝູ່ຫຼາຍ ແລ້ວກໍໝູ່ກໍໝູ່ເມົາຫັ້ນແຫຼະ. ຄົນມາຫຼາຍໆກໍມີແຕ່ຄົນເມົາ ເມົາຫຍັງ? ເມົາມ່ວນ. ຄັນຄົນເມົາແລ້ວເວົ້າບໍ່ຈັກເລື່ອງດອກ ບໍ່ເຂົ້າໃຈເລື່ອງກັນດອກ ຄົນເມົາ. ຈົນຜູ້ໂຮມບູຮານເພິ່ນວ່າມີຄຳພັງເພີຍ ເປັນຄຳຕັກເຕືອນໄວ້ວ່າ ຢ່າເວົ້ານຳຄົນເມົາ ຢ່າຫົວຊາຄົນເມົາ ຢ່າເວົ້ານຳຄົນເມົາ ຫຼືວ່າຢ່າຊາຜີບ້າ ຢ່າຫົວຊາຄົນເມົາ ຢ່າເວົ້ານຳຜີບ້າ ວ່າຊັ້ນເດ້. ພວກມ່ວນ ພວກຊື່ນ ພວກອັນນີ້ກໍຢູ່ໃນອາການຂອງຜີບ້າເດ້ ເພິ່ນວ່າ ອາການຂອງຄົນມ່ວນຄືອາການຂອງຜີບ້າ ເພິ່ນວ່າຊັ້ນເດ້. ຄົນຜູ້ມີອາລົມມ່ວນຄືຜູ້ມີອາລົມບ້າ. ອັນຄູບາອາຈານເພິ່ນເວົ້າ ມັນແມ່ນເດີ ອັນນີ້ກໍໄດ້. ຄັນມັນບໍ່ມີອາລົມບ້າ ມັນຊິໄປເຮັດບໍ່ເຮັດ ແອວອ່ອນຮ້ອນແອວໄວຢູ່ນຳວັດ ກຶບງຶບງິບໆ. ຄົນມີສະຕິດີໆ ບໍ່ມຶນບໍ່ເມົາ ໃຜຊິໄປຫານເຮັດ? ຊິມາຫານເຮັດກໍຍ້ອນມັນມີອາລົມບ້າ ເຮັດຢ່າງອາການຂອງຜີບ້າ. ເພິ່ນວ່າແນວນັ້ນເດ້. ຟັງແລ້ວໄປຄິດເບິ່ງເດີ ພໍ່ອອກແມ່ອອກເດີ ວ່າຍາທ່ານດ່າບໍ່ ຫຼືວ່າຍາທ່ານສອນນີ້. ຕາມຍາທ່ານຄິດວ່າມັນແມ່ນເດ້ ເພິ່ນເວົ້າ. ມັນບໍ່ໄດ້ອີ່ຫຍັງເດ້ ຈາກຄົນມ່ວນນະ ໄດ້ກໍໄດ້ຄືເວົ້າ ກໍໄດ້ໝູ່ກໍໝູ່ເມົານັ້ນແຫຼະ ເມົາມ່ວນ. ຜູ້ຢາກມາເບິ່ງລຳເລື່ອງ ຟັງລຳເລື່ອງກໍພວກເມົາ ເມົາມ່ວນ. ອັນພວກຈ້າງໃຫ້ຄົນມາເບິ່ງນີ້ກໍເມົາຄືກັນນັ້ນແຫຼະ. ບ້ານສັດທາກໍເປັນຄົນເມົາ ຜູ້ມາກໍເປັນຄົນເມົາ ເມົາກັບເມົາມາປະສົມກັນນະ ກໍເລີຍບໍ່ຮູ້ເລື່ອງຫຍັງແຫຼະ. ຂອງຄົນເມົາກັບຄົນເມົາເວົ້າກັນ ມັນຊິເຂົ້າໃຈອີ່ຫຍັງ? ຍາທ່ານຍາຄູເທດສະໜາສັ່ງສອນຄືຈັ່ງຊີ້ ເຂົາກໍຮ້າຍຊ້ຳແຫຼະ ຮ້າຍແລ້ວຄົນເມົາ ຄືຈະໄປເວົ້າຜີບ້າ ໄປຮ້າຍຄົນຜີບ້າ ຕີຜີບ້າ ມັນຊິບໍ່ຮ້າຍຊື່ໆຫຼືບໍ່? ມັນຮ້າຍຊື່ຍັງໄຄ ແຕ່ວ່າມັນຕີຫົວຊ້ຳອີກ. ອັນນີ້ກໍແນວນັ້ນແຫຼະ. ແຕ່ວ່າຍາທ່ານເປັນຫຍັງຈັ່ງເວົ້າ? ບໍ່ຢ້ານເຂົາຕີຫົວບໍ່ຍາທ່ານ? ລາງຄົນກໍຊິວ່າ ໂອ້ຍ ຕີກະຢ່າ ເຮົາເວົ້າບໍ່ແມ່ນເວົ້າຄວາມເສຍຄວາມຫາຍ ເວົ້າຢາກໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງ ໃຫ້ຍາດໃຫ້ໂຍມນະ ເປັນຄົນຮູ້ຜູ້ດີ. ທີ່ບາບກະມັນບາບຊະ ບາບຍ້ອນເວົ້າຖືກ ບາບຍ້ອນເວົ້າດີ. ອັນນີ້ເທົ່ານັ້ນແຫຼະຄຸນມັນເດີ. ດ້ໝູ່ຫຼາຍເທົ່ານັ້ນແຫຼະ. ແຕ່ວ່າມາເບິ່ງດ້ານໂທດນີ້ ໂທ້ ຫຼາຍໃນດ້ານໂທດນີ້. ໜຶ່ງ ຄວາມມ່ວນເປັນເຫດໃຫ້ເກີດຄວາມປະໝາດ. ຄົນມ່ວນນີ້ແຫຼະໄປເຮັດຄວາມປະໝາດນຳວັດນຳວານຳສາສະໜາ. ເພິ່ນສ້າງວັດສ້າງວາມາ ບໍ່ແມ່ນສ້າງໃຫ້ເປັນບ່ອນມ່ວນບ່ອນຊື່ນ ບໍ່ແມ່ນສ້າງໃຫ້ເປັນບ່ອນຫຼິ້ນບ່ອນຫົວເດ້. ສ້າງມາໃຫ້ເປັນບ່ອນຕັກນ້ຳທຳບຸນ ວັດວາອາຮາມນະ ສ້າງໃຫ້ເປັນບ່ອນຮ່ຳຮຽນສິນຮ່ຳຮຽນທຳ ເປັນບ່ອນປະຕິບັດສິນປະຕິບັດທຳ. ສະນັ້ນຈຶ່ງວ່າພາກັນທຸ່ມກັນເທເງິນຄຳກຳແກ້ວສ້າງ ສ້າງອີ່ຫຍັງກໍໃຫ້ມັນຈົບມັນງາມ ສ້າງໃນວັດນັ້ນ ກຸຕິກໍໃຫ້ມັນງາມ ຫໍແຈກໍໃຫ້ມັນງາມ ປ້າຍວັດກໍໃຫ້ມັນງາມ ປະຕູເຂົ້າວັດກໍໃຫ້ມັນຈົບມັນງາມນະ. ເປັນຫຍັງເພິ່ນຈຶ່ງສ້າງໃຫ້ມັນງາມນະ? ເງິນເທົ່າໃດກໍທຸ່ມເທໃສ່ ກໍເພື່ອໃຫ້ເປັນເຄື່ອງບົ່ມສອນຄົນ ເປັນເຄື່ອງເຕືອນຈິດຈິດໃຈຄົນ. ເຖິງແມ່ນວ່າຍາທ່ານຍາຄູຢູ່ໃນວັດຫັ້ນບໍ່ສາມາດທີ່ເທດສະໜາສັ່ງສອນໄດ້ ກໍໃຫ້ເຂົາກາຍວັດກາຍວາ ໃຫ້ເຂົາຫຼຽວເຫັນຫຼັງກຸຕິງາມໆ ຫຼັງຫໍແຈກງາມໆ ຫຼັງສິມງາມໆ ກໍໃຫ້ມັນເຕືອນຈິດຈິດໃຈ ໃຫ້ເຂົາມີຄວາມອ່ອນນ້ອມຖ່ອມໂຕ ຈົນສາມາດຍໍມືໄຫວ້ໄດ້. ກໍສາທຸ ສ່ຳນີ້ກໍຍັງເປັນບຸນເປັນກຸສົນໄດ໋. ເພິ່ນແນໃສ່ແນວນັ້ນໄດ໋ ສ້າງວັດ ບໍ່ແມ່ນຊິແນໃສ່ວ່າສ້າງມາໃຫ້ເປັນບ່ອນຫຼິ້ນບ່ອນຫົວ. ແຕ່ວ່າພວກຜູ້ມ່ວນນະ ບໍ່ເຂົ້າໃຈໝົດ ຫຼົງລືມໄປໝົດຈຸດປະສົງຂອງການສ້າງວັດນັ້ນນະ ກໍເລີຍເຂົ້າໃຈວ່າວັດນີ້ເປັນບ່ອນຫຼິ້ນ ເປັນບ່ອນມ່ວນ ເປັນບ່ອນຊື່ນແຫຼະ. ມັນເປັນບ່ອນເຄົາລົບນົບໄຫວ້ ວັດນະ ເປັນບ່ອນສັກກາລະບູຊາ. ເຂົາກໍບໍ່ຈັກນົບ ບໍ່ຈັກໄຫວ້ ບໍ່ຈັກສັກກາລະບູຊາອີ່ຫຍັງແຫຼະ ມັນມ່ວນ. ນັ້ນແຫຼະຄືມັນເກີດຄວາມປະໝາດ ຄວາມມ່ວນເປັນເຫດໃຫ້ເກີດຄວາມປະໝາດ ຂາດຄວາມເຄົາລົບນັບຖືວັດວາສາສະໜາ ພະສົງອົງຄະເຈົ້າ ລ້ວນແຕ່ພວກມ່ວນທັງນັ້ນແຫຼະ. ອັນນີ້ນີ້ໂທດປະການທີໜຶ່ງ. ໂທດປະການທີສອງ ຄວາມມ່ວນຄວາມຊື່ນ ເປັນເຫດທຳລາຍຮີດຄອງປະເພນີອັນດີອັນງາມ. ອັນນີ້ກໍມີຄວາມຈິງເດີ ອັນນີ້ກໍໄດ້ ຖືກຫຼາຍແຫຼະ. ປະເພນີທີ່ດີງາມຄືປະເພນີວັດວາສາສະໜາ ປະເພນີໃນການຕັກນ້ຳທຳບຸນ ປະເພນີໃນການໄຫວ້ນົບຄົມລົບຢຳແຢງ ກໍຖືກລົບຖືກລ້າງ ຖືກກຳຈັດປັດເປົ່າໃຫ້ໜ້ອຍລົງ ໜ້ອຍລົງແລ້ວເດ້ ຄູ່ມື້ນີ້ເດ້. ອ້າວ ຍົກຕົວຢ່າງ ຮີດຟັງເທດ ຮີດຟັງທຳໝູ່ນີ້ແຫຼະ. ຄັນມີມ່ວນມີຊື່ນ ບໍ່ມີໃຜແລ້ວຊິສົນໃຈ ຊິໄປຟັງເທດຟັງສູດນຳເຈົ້າ. ພຸ້ນແລ້ວເຂົາກໍຫັນໜ້າໄປຫາບ່ອນມ່ວນພຸ້ນໝົດ. ເຊັ່ນວ່າບ້ານໃດເອົາບຸນແລ້ວຈ້າງໝໍລຳເລື່ອງມານີ້ ສູດມົງຄຸນນີ້ ຄັນບໍ່ສູດແຕ່ເວັນນີ້ ບໍ່ມີຜູ້ມານັ່ງນຳເຈົ້າດອກ ສິລະວັດເອີຍ. ຮ້ອງວ່າ ມາເດີ ມາຟັງສູດມົງຄຸນກ່ອນເດີ ມາຟັງເທດຟັງສູດກ່ອນເດີ ມັນກໍບໍ່ໄດ້ເອົາຫູໃສ່ເຈົ້າດອກ. ມັນກໍຍ່າງປັດກົ້ນໄວໆໆ ໄປຫາຮ້ານລຳເລື່ອງພຸ້ນລະ. ບໍ່ຈັກເຖົ້າ ບໍ່ຈັກແກ່ ບໍ່ຈັກນ້ອຍຈັກໜຸ່ມແຫຼະ ນັ່ງເຕັມຢູ່ບ່ອນລຳເລື່ອງພຸ້ນແຫຼະ. ນີ້ ປະແລ້ວນີ້ ຮີດຄອງອັນດີອັນງາມຄືເວົ້ານະ ຮີດຟັງເທດ ຮີດຟັງທຳ ຟັງລຳເລື່ອງໝົດຄືນເທົ່າແຈ້ງ. ຕື່ນມື້ເຊົ້າມາຫາຜູ້ໜຶ້ງເຂົ້າໃສ່ບາດກໍບໍ່ມີ ຫາຜູ້ຊິລົງໃສ່ບາດກໍບໍ່ມີ ມັນຫິວນອນ ມັນນອນຫຼັບໝົດເລີຍເດ້. ນັ້ນແຫຼະ ມັນບັ່ນທອນຮີດຄອງອັນດີອັນງາມລົງ ໜັກເຂົ້າໄປກວ່າຫັ້ນອີກນະ. ຮີດບຸນຮີດທານ ອັນເປັນບຸນທາງວັດທາງວາທາງສາສະໜາ ເຊັ່ນບຸນກະຖິນນີ້ ເພິ່ນເອີ້ນວ່າບຸນພຸດທະສາສະໜາແທ້ໃດ໋ ບຸນກະຖິນ. ດຽວນີ້ກໍຫຼຸດໜ້ອຍຖອຍລົງຫຼາຍແລ້ວ ໂດຍສະເພາະຕາມຊົນນະບົດບ້ານນອກຄອກນານະ ປີໜຶ່ງໆນີ້ ຍ່ຽງຫາບຸນກະ ຍ່ຽງຫູຟັງຂ່າວບຸນກະຖິນຕາມບ້ານນອກ ບໍ່ຢາກມີແລ້ວເດ້. ເປັນຫຍັງມັນຈະບໍ່ມີ? ມັນເຮັດບໍ່ໄດ້. ມັນເປັນຫຍັງມັນຈະເຮັດບໍ່ໄດ້? ຄວາມມ່ວນມັນເຂົ້າມາທຳລາຍ ຄວາມມ່ວນມັນມາມ້າງມາເພ. ຄັນເຮັດບຸນລະ ບໍ່ວ່າບຸນອີ່ຫຍັງລະ ຄູ່ມື້ນີ້ສິ້ນເປືອງຫຼາຍ ເຈົ້າພາບເຈົ້າສັດທານີ້ ບາງຄົນກໍເຮັດບຸນກະຖິນແລ້ວ ຍັງຕິດໜີ້ຕິດສິນໄປກໍມີພຸ້ນນະ. ມັນກໍບໍ່ມີຜູ້ເຮັດແລ້ວ ໃຜຊິສາມາດເຮັດ? ເຂົາເວົ້າກັນຄືຄູ່ມື້ ເຮັດບຸນກະຖິນນີ້ ຄັນບໍ່ຂ້າຄວາຍຮອດສາມໂຕບໍ່ກຸ້ມໃດ ພຸ້ນນະ. ບ້ານນອກຄອກນາເຮົາ ເປັນຄົນກະດຸກທຸກຍາກ ມັນກະເຮັດບໍ່ໄດ້ແຫຼະ ມັນກະປະໄປນຳແຫຼະ ຮີດອັນດີອັນງາມ. ນີ້ລະເພິ່ນຈະວ່າຮີດອັນຄວາມມ່ວນມ້າງເພ ຮີດຄອງ ຮີດຈົບໆງາມໆ ເອົາຮີດບຸນປີໃໝ່ກຸດສົງການເຮົານີ້ ຮີດດັ້ງຮີດເດີມແທ້ໆແຫຼະ ແນໃສ່ບ່ອນໃຫ້ຄວາມເຄົາລົບນັບຖືຜູ້ເຖົ້າຜູ້ແກ່ ອີ່ພໍ່ອີ່ແມ່ໄດ໋. ລະດູກຸດສົງການມັນເປັນລະດູຮ້ອນ ຮ້ອນສູງສຸດແມ່ນເດືອນ 5. ຄັນຮອດມື້ນັ້ນມາແລ້ວ ລູກຫຼານໃຫ້ພາກັນແຕ່ງນ້ຳອົບນ້ຳຫອມໄປຂໍຫົດຂໍສົງຜູ້ເຖົ້າຜູ້ແກ່ ຊິເປັນພໍ່ເຖົ້າແມ່ນາຍບໍ ປູ່ຍ່າບໍ ຂໍບຸນຂໍຄຸນນຳພໍ່ນຳແມ່ ນຳປູ່ຍ່າຕາຍາຍ. ເອົານ້ຳຫອມເຢັນໆໄປໃຫ້ເພິ່ນອາບເພິ່ນສົງ ແລ້ວກໍເອົາຜ້າໃໝ່ແພດີໃຫ້ເພິ່ນຜັດເພິ່ນຖ່າຍແລ້ວ. ລູກໃພ້ຫຼານນາງນີ້ ຄັນໃກ້ບຸນກຸດສົງການໄດ້ຕຽມແລ້ວ ຕຽມສິ້ນ ຕຽມແພໄວ້ໄປສົມມາປູ່ຍ່າຕາຍາຍ. ສົງນ້ຳຫອມໆ ແລ້ວກໍມາຍົກຂັນດອກໄມ້ເຜິ້ງທຽນໄປຄາລະວະສົມມາ. ປູ່ເອີຍ ຍ່າເອີຍ ພໍ່ເຖົ້າແມ່ນາຍເອີຍ ກໍລະດູປີເດືອນຜ່ານພົ້ນໄປແລ້ວ ປີເກົ່ານະ ປີໃໝ່ມາຮອດ ລູກຫຼານກໍຢາກຢູ່ດີມີແຮງ ຊິມີຂັນດອກໄມ້ເຜິ້ງທຽນ ມາຂໍສົມບັດສົມມາ ຂໍບຸນຂໍຄຸນນຳ ຂໍໃຫ້ພໍ່ແມ່ປູ່ຍ່າຕາຍາຍອະໂຫສິກຳນຳເສຍ ເຖິງໂທດໂຜດລູກໂຜດຫຼານແລ້ວ ອັນໃດຊິເປັນບາບເປັນກຳ ກໍຂໍໃຫ້ມີເມດຕາທຳ ປົກຂະໝອມຈອມຂວັນລູກຫຼານເດີ. ປູ່ຍ່າຕາຍາຍກໍຊື່ນອົກຊື່ນໃຈ ເຫັນລູກເຫັນຫຼານສະແດງຄວາມເຄົາລົບນັບຖືນັ້ນ ໃຫ້ສິນໃຫ້ພອນລູກຫຼານ ເທົ່ານັ້ນ ແລ້ວກໍແລ້ວ. ແຕ່ວ່ານິໄສຄົນເຮົາມັນມັກມ່ວນຄືເວົ້ານັ້ນແຫຼະ ນານມາ ນານມາລະ ລູກກໍຫຼາຍ ຫຼານກໍຫຼາຍ ໄປຫົດໄປສົງປູ່ຍ່າຕາຍາຍ ຫົດສົງຄູບາອາຈານ ແລ້ວກໍຫຍອກກັນໄປນຳແຫຼະ ເຈົ້າກໍສະໃສ່ຂ້ອຍ ຂ້ອຍກໍສະໃສ່ເຈົ້າ ເຖິງມາກໍລາມພະລາມຈົວໄປຄູ່ມື້ນີ້ນະ. ຄວາມປະສົງຂອງຮີດຄອງກໍເທົ່ານັ້ນແຫຼະ ໃຫ້ສະແດງຄວາມຮູ້ບຸນຮູ້ຄຸນ ຜູ້ມີບຸນມີຄຸນ ໃຫ້ໄດ້ຂໍໂທດຂໍໂພຍນຳຜູ້ເຖົ້າຜູ້ແກ່ ຢ້ານມີບາບມີກຳ ໄປຕົບທາດຊາຍນຳວັດນຳວາ ເພື່ອຂົນເອົາຂີ້ດິນເຂົ້າໄປຖົມວັດຖົມວາ ໃຫ້ມັນຮາບຮຽງພຽງງາມງາມ ມັນເປັນບຸນເປັນກຸສົນ ກໍຖືກມ້າງຖືກເພໄປຍ້ອນພວກມ່ວນເບິດນະ. ເບິ່ງດູເດັກນ້ອຍຄູ່ມື້ນີ້ບໍ່ຮູ້ຈັກຖີບແລ້ວ ບໍ່ໄດ້ຈັກຊ້ຳຄວາມປະສົງນະ ມັນລຶບມັນລ້າງໄປໝົດ. ຍ້ອນຫຍັງ? ຍ້ອນຄວາມມ່ວນ ມັນກາຍເປັນຂອງຫຼິ້ນໄປແລ້ວຄູ່ມື້ນີ້ ຫຼິ້ນກັນວ່າຊັ້ນ ຈົນລົ້ມຈົນຕາຍພຸ້ນແຫຼະ. ອັນນັ້ນມັນໂທດປະການທີສອງ ອັນນີ້ເດີ. ໂທດປະການທີສາມ ຄວາມມ່ວນຄວາມຊື່ນພາໃຫ້ສິ້ນ ພາໃຫ້ເປືອງ ໂດຍບໍ່ມີສາລະປະໂຫຍດຫຍັງແຫຼະ. ມັນມີມ່ວນມີຊື່ນແລ້ວ ເອົາແລ້ວ ເງິນຄຳກຳແກ້ວນີ້ ສະເພາະຄືດຽວນີ້ ສະໄໝນີ້ ຍຸກນີ້ ລູກຫຼາຍເທົ່າໃດກໍແຮ່ງຈ່າຍຫຼາຍແຫຼະ. ອີນາງກໍຂໍແດ່ອີແມ່ ຂ້ອຍຊິໄປເອົາບຸນ, ບັກຫຳກໍຂໍແດ່ອີແມ່ ຂ້ອຍຊິໄປເອົາບຸນ, ຫຼານກໍຂໍແດ່ແມ່ເຖົ້າຂ້ອຍ ໃຫ້ຂ້ອຍແດ່ ພຸ້ນນະ. ໃຫ້ຜູ້ລະ 4000 5000. ຄູ່ມື້ນີ້ເງິນ 1,000 ເຂົາບໍ່ເອົາໄດ໋ເດັກນ້ອຍ, ຢ່າງຕ່ຳທີ່ສຸດກໍຕ້ອງໄດ້ໃຫ້ເຂົາເປັນ 5000 ພຸ້ນແຫຼະ. ເໝິດບຸນປາງໜຶ່ງເປັນ 50,000 60,000 ພຸ້ນແຫຼະ ອີ່ພໍ່ອີ່ແມ່ນະ. ແຕ່ວ່າຈ່າຍໄປໃຊ້ໄປກໍບໍ່ໄດ້ປະໂຫຍດອີ່ຫຍັງຄືນມາດອກ, ຂອງແນວເອົາໄປຫຼິ້ນ ສິ້ນເປືອງໄປອີກ. ອັນເພິ່ນຈະວ່າພາໃຫ້ສິ້ນເປືອງໂດຍບໍ່ມີສາລະປະໂຫຍດ, ແທນທີ່ວ່າເງິນ 50,000 60,000 ເອົາໄວ້ຊື້ເສື້ອຊື້ແພນຸ່ງບໍ ເອົາໄວ້ຊື້ອາຫານການກິນ ສູ່ລູກສູ່ເຕົ້າ ສູ່ອ້າຍສູ່ນ້ອງກິນ ໃຫ້ມັນອີ່ມໜຳສຳລານ ໃຫ້ມີເຫື່ອມີແຮງ ໃຫ້ມີສຸຂະພາບເຂັ້ມແຂງ ບໍ່ໄດ້. ເອົາໄປພຸ້ນແຫຼະ, ຄັນຜູ້ບ່າວກໍໄປຫາຊື້ເບຍນຳຜູ້ສາວ, ເດັກນ້ອຍເຂົາກໍຫາຊື້ເຂົ້າປຸ້ນເຂົ້າປາດ ຫຼືວ່າເຂົ້າຕົ້ມເຂົ້າໜົມໄປນັ້ນແຫຼະ ກໍໄດ້ສ່ຳນັ້ນແຫຼະ ປະໂຫຍດມັນນະ. ແຕ່ວ່າຄັນເບິ່ງແລ້ວຄັກໆ ແລ້ວບໍ່ມີສາລະ ບໍ່ມີປະໂຫຍດ. ເພິ່ນຈະວ່າຄວາມມ່ວນຄວາມຊື່ນເປັນເຫດໃຫ້ສິ້ນໃຫ້ເປືອງ ອັນໜຶ່ງລະ. ໂທ ດປະການທີສາມໄດ໋ນີ້ເດີ. ໂທດປະການທີສີ່ ຄວາມມ່ວນຄວາມຊື່ນ ເປັນການສ່ຽງຕໍ່ເຈັບຕໍ່ຕາຍເດ້. ບ່ອນໃດມີມ່ວນມີຊື່ນ ກະພານຢາກໄດ້ຍິນໂລດແຫຼະ ຄືເອົາບຸນບ້ານນັ້ນ ເອົາບຸນບ້ານນີ້ ຟ້ອນລຳວົງບໍ ພວກໄວລຸ້ນຍົກພວກຕີກັນ ຍ້ອນຍາດຜູ້ສາວລຳວົງກັນກໍມີ ຕີກັນຫົວລ້າງຄາງແຕກພຸ້ນແຫຼະ ຈົນໄດ້ຂຶ້ນໂລງຂຶ້ນສານ ເວົ້າຖ້ອຍເວົ້າຄວາມກັນພຸ້ນແຫຼະ ກໍມີ. ເທື່ອກໍໄດ້ຍິນຂ່າວວ່າ ໂອ້ຍ ລົດຂວ້ຳ ພວກໄປເອົາບຸນ ລົດອີແຕນຂວ້ຳ ຂາຫັກຂາເພ ຮອດເຖິງຕາຍກໍມີນະ. ອັນນີ້ເປັນຄວາມຈິງແທ້ໃດ໋ ເຫັນບໍ່? ອັນເພິ່ນມ່ວນໜັກໆ ແຕ່ລະປີມ່ວນໜັກໆ ກໍແມ່ນມ່ວນບຸນປີໃໝ່ ບຸນກຸດສົງການເພິ່ນນີ້ແຫຼະ ພາກັນໄປຫາຫົດນ້ຳ. ປີໃດຊິບໍ່ໄດ້ຍິນ ໃນເມືອງສະຫວັນນະ ປີລະສາມສົບສີ່ສົບພຸ້ນແຫຼະ ຕົກລົດຕາຍ ລົດຕຳຕາຍ ລົດຢຽບຕາຍ ລົດຂວ້ຳຕາຍ ອັນຈະວ່າ ລົດເຊືອກຕາຍ ວ່າລົດເຊືອກລົງຕະຄອງ ຄໍຫັກຕາຍ. ມີແຕ່ພວກໄປມ່ວນທັງນັ້ນແຫຼະ. ຄັນເວົ້າທົ່ວປະເທດລາວເຮົານີ້ ປີໜຶ່ງໆ ແມ່ນ 50 60 ພຸ້ນແຫຼະ ອັນຕາຍຍ້ອນມ່ວນ. ປະເທດເຂົາເຈົ້າຜູ້ຄົນຫຼາຍນີ້ ກໍຄືຕົວຢ່າງບ້ານໃກ້ເຮືອນຄຽງເຮົານີ້ແຫຼະ ເມືອງໄທເມືອງລາງນີ້ ແຮ່ງຫຼາຍ ປີໜຶ່ງໆ ຕາຍຍ້ອນອຸບັດຕິເຫດມ່ວນຊື່ນນະ. ປີກາຍນີ້ກໍຄືຂ່າວວ່າ ເທົ່າໃດຄົນ 300-400 ພຸ້ນ 300-400 ສົບ. ສ່ວນເຈັບນັ້ນກໍເປັນແສນສອງແສນ ເຂົານອນໂຮງພະຍາບານ ນອນໂຮງໝໍ. ອັນນີ້ແຫຼະເພິ່ນວ່າຄວາມມ່ວນເປັນການສ່ຽງຕໍ່ເຈັບຕໍ່ລົ້ມຕໍ່ຕາຍ ກໍຖືກ ອັນນີ້ກໍຖືກຄວາມເພິ່ນເນີ. ໂທດປະການທີຫ້າ ຄວາມມ່ວນຄວາມຊື່ນເປັນເຫດສະກັດກັ້ນການສ້າງສາພັດທະນາ ມ້າງເພຄວາມຈະເລີນ ຄວາມກ້າວໜ້າໃນການສ້າງສາພັດທະນາ ກັ້ນເວລົມເວລາໃນການສ້າງສາພັດທະນາຄອບຄົວເຮືອນຊານບ້ານຊ່ອງ. ອັນນີ້ກໍເປັນຄວາມຈິງແຫຼະເດີ. ປະເທດຂອງເຮົານີ້ ປະເທດລາວເຮົານີ້ ຕົກຢູ່ໃນກຸ່ມປະເທດດ້ອຍພັດທະນາລ້າຫຼັງ. ເຮົາມາເບິ່ງສາເຫດຂອງພາໃຫ້ຊາດເຮົາດ້ອຍພັດທະນາລ້າຫຼັງນີ້ ກໍນອກຈາກວ່າລະດັບການຮ່ຳການຮຽນ ຫຼື ການສຶກສາບໍ່ພຽງພໍ ແລ້ວກໍມີເລື່ອງມ່ວນເລື່ອງຊື່ນນີ້ລະ ອັນໜຶ່ງເປັນປັດໄຈປະກອບເຂົ້າໃຫ້ໄດ໋. ມັນຊິຈະເລີນໄດ້ໃດ ຄົງບໍ່ມີເວລາເຮັດເວລາສ້າງ ມີແຕ່ເວລາມ່ວນ ມີແຕ່ເວລາໄປຫາທ່ຽວມ່ວນ ໄປຫາທ່ຽວຫຼິ້ນທ່ຽວຫົວນັ້ນແຫຼະ ເພິ່ນເອົາບຸນ ເພິ່ນວ່າໄດ໋. ລະດູແລ້ງນີ້ຕັ້ງແຕ່ເດືອນ 3 ຮອດເດືອນ 6 ເດືອນ 7 ພຸ້ນແລ້ວ ເວລາເພິ່ນໄປຫາມ່ວນຫາຊື່ນ ຫາກວ່າໄປເອົາບຸນ ບ້ານນັ້ນເຮັດຂຶ້ນກໍໃສ່ສະຫຼາກກັນໄປ ໄປກັນວ່າຊັ້ນ ແລ້ວໄປແລ້ວກໍບໍ່ໄດ້ເຮັດຫຍັງດອກ ບໍ່ໄດ້ເຮັດບຸນສິນກິນທານຫຍັງດອກ ພາກັນມ່ວນກໍມ່ວນນັ້ນແຫຼະ ໄປຟ້ອນໄປລຳໄປຮ້ອງໄປໂຫ່ຫັ້ນແຫຼະ. ຫາກໄປກັນຢູ່ຈັ່ງຊັ້ນແຫຼະ ວິດບ້ານນີ້ກັບບ້ານນັ້ນຕໍ່ ວິດບ້ານນັ້ນບ້ານນີ້ຕໍ່ເນື່ອງກັນຢູ່ຫັ້ນແຫຼະ ວ່າບໍ່ພໍສອງມື້ສາມມື້ໄປເອົາບຸນ ໄປສາມມື້ສີ່ມື້ໄປເອົາບຸນ ແລ້ວເອົາເວລາໃດມາສ້າງສາພັດທະນາຄອບຄົວເຮືອນຊານ? ມີແຕ່ໄປມ່ວນກໍໄປມ່ວນ ໄປເອົາບຸນນັ້ນແຫຼະ ຄືໄປເອົາໄປມ່ວນນະ. ແລ້ວພໍແລງ ແລງອັນນັ້ນ ບ່ອນມ່ວນບ່ອນຊື່ນກໍແມ່ນວັດແມ່ນວາ ແມ່ນບຸນແມ່ນທານນີ້ແຫຼະ ຄົນລາວ ຈົນວ່າຄົນເຂົ້າໃຈກັນຜິດໆ ວ່າບຸນຄືມ່ວນ ເຂົາເຂົ້າໃຈກັນນະ ມ່ວນຢູ່ໝົດປີສີຊາດ ທັງໆທີ່ທຳມະຊາດກໍອຸດົມສົມບູນໄດ້ ຕົ້ນໄມ້ ພູເຂົາເຫຼົ່າກາ ປ່າດົງພົງໄພ ໂອ້ຍ ກວ້າງຂວາງ ບໍ່ອຶດບໍ່ຢາກ ໄມ້ຕອກຂອງຕາ ກໍແຕ່ວ່າເບິ່ງສະຖານທີ່ຢູ່ທີ່ເຊົາຂອງຄົນລາວເຮົາແຕ່ກີ້ ແຕ່ບູຮານແຕ່ກີ້ແຮ່ງເຕັກແຫຼະ. ແທນທີ່ຈະເອົາເວລານະ ພາກັນໄປຫາເລື່ອຍໄມ້ໄຖກົບມາປຸກເຮືອນສ້າງຊານໃຫ້ມັນສະຫງ່າລາສີ ເປັນທີ່ຈະເລີນຫູຈະເລີນຕາຂອງເຈົ້າຂອງກໍບໍ່ໄດ້ ມັນບໍ່ມີເວລາ ມັນມີແຕ່ເວລາໄປມ່ວນ ກໍເສຍເວລາເລີຍເດ້ນະ. ຫາເງິນຫາຄຳກໍບໍ່ເປັນອີກ ມີແຕ່ຈາກັນເລື່ອງມ່ວນເດ້. ຄົນລາວເຮົາແຕ່ກີ້ບໍ່ໄດ້ຈາດອກເລື່ອງຊິຫາເງິນຫາຄຳນັ້ນ. ດຽວນີ້ກໍໄຄໆແດ່ ຕື່ນແດ່ຈັກໜ້ອຍ ສວ່າງແດ່ຈັກໜ້ອຍ ສ່າງສວ່າງເມົາມ່ວນນະ ໄຄໆຂຶ້ນແດ່ແລ້ວ ຍັງຮູ້ຈັກຫາເງິນຫາຄຳ ຍັງຮູ້ຈັກສ້າງຈັກແປງເຮືອນຊານລານແປ້ນໃຫ້ຈົບໃຫ້ງາມ ກໍສະແດງວ່າສວ່າງເມົາໄປຫຼາຍເຕີບແລ້ວ. ຄົນບູຮານເຮົາແຕ່ກີ້ຕັ້ງເມົາອີ່ຫຼີໃດ໋ ເມົາມ່ວນເມົາຊື່ນ ມັນພິລຶກພິລັ່ນອີ່ຫຼີໃດ໋ ບໍ່ໄດ້ຈາແລ້ວອັນອື່ນນະ ຈາແຕ່ຫາມ່ວນຫັ້ນແຫຼະ ຖາມຂ່າວ ບຸນບ້ານໃດເຮີ້ຍ ບຸນບ້ານນັ້ນມື້ໃດເຮີ້ຍ ບຸນບ້ານນັ້ນບ້ານນີ້ມື້ໃດເຮີ້ຍ ຖາມຫາຊັ້ນ ກໍສະແດງວ່າຖາມຫາມ່ວນໆແລ້ວ ອັນຖາມຫາບຸນນະ ເມົາບໍ່ສວ່າງ ເມົາບໍ່ເຊົາແລ້ວ ໄປກັນຈັ່ງຊັ້ນແຫຼະ. ອັນນັ້ນແຫຼະວ່າຄວາມມ່ວນຄວາມຊື່ນເປັນເຫດທຳລາຍຄວາມກ້າວໜ້າໃນການສ້າງສາພັດທະນາ ເປັນການຕັດຮອນເວລາໃນການເຮັດການສ້າງ ກໍມັນຖືກ ອັນນີ້ກໍໄດ້ ບໍ່ແມ່ນຜິດໃດ໋. ອັນຜູ້ຍັງເມົາຢູ່ກໍຄືວ່ານີ້ແຫຼະ ຟັງແລ້ວກໍ ໂອ້ຍ ຍາທ່ານເວົ້າບໍ່ຖືກດອກ ເພາະວ່າບໍ່ໃຫ້ມ່ວນໃຫ້ຊື່ນ ມັນຊິເປັນ ເພາະວ່າໂລກເຂົາມ່ວນກັນທັງໂລກ ຊິບໍ່ໃຫ້ພາກັນມ່ວນ ບໍ່ໃຫ້ໄປເຮັດມ່ວນ ມັນໜ້າຊິໄດ້ ເພາະວ່າແຫຼະ ກໍສະແດງວ່າໝໍນັ້ນຍັງເມົາຢູ່ແຫຼະ. ຜູ້ໃດບໍ່ເຫັນດີບໍ່ເຫັນພ້ອມຕາມທີ່ຍາທ່ານສະແດງມານີ້ ກໍສະແດງວ່າຜູ້ນັ້ນຍັງມືດຍັງເມົາ ເມົາບໍ່ທັນສວ່າງເດີ. ຫວ່າງເດືອນ 10 ກາງພັນສາ ປີ ພ.ສ. 2545 ນີ້ລະ ຍາທ່ານໄປເທດຢູ່ບ້ານພູມເຈດີ ເມືອງພູມເຈດີແຕ່ກີ້ນະ ບ້ານຄໍບ້ານນານີ້ລະ ເພິ່ນປະກາດກັນມາຟັງເທດ ທັງພະສົງອົງຄະເຈົ້າອອກຕົນຍາດໂຍມແຕ່ລະບ້ານ ແຕ່ລະບ້ານ ບ້ານລະສອງຄົນກໍມີ ສາມຄົນກໍມີ ເຖົ້າແກ່ແນວໂຮມສິລະວັດປຸກບ້ານ ພາກັນໄປຟັງ. ຍາທ່ານກໍເທດເລື່ອງເຮັດບຸນສິນກິນທານ ເທດເລື່ອງຮັກສາວັດວາສາສະໜານີ້ແຫຼະ. ສຸດທ້າຍຍາທ່ານກໍເລີຍຂໍແຜ່ເດີ ຍາທ່ານຍາຄູກໍດີ ອອກຕົນຍາດໂຍມທັງຫຼາຍກໍດີ ແຕ່ນີ້ຕໍ່ໄປ ນັບແຕ່ປີນີ້ລະເປັນຕົ້ນໄປ ຍາທ່ານຈະຂໍແຜ່ ຢ່າເອົາວັດເປັນບ່ອນຫຼິ້ນ ຢ່າເອົາຫໍແຈກເປັນບ່ອນຄົບບ່ອນງັນ ຢ່າເອົາເຫຼົ້າມາກິນໃນຫໍແຈກ ຢ່າເອົາເຫຼົ້າມາຂາຍໃນຫໍແຈກເນີ ໃຫ້ພາກັນປະຕິບັດໄດ໋. ເພາະວ່າວັດນັ້ນບໍ່ແມ່ນບ່ອນຫຼິ້ນ ຫໍແຈກນັ້ນບໍ່ແມ່ນບ່ອນແຈກເຫຼົ້າແຈກຢາ ເພິ່ນສ້າງມາໃຫ້ເປັນບ່ອນແຈກສິນແຈກທຳ ແຈກບຸນແຈກທານ ຖືວ່າເປັນສະຖານທີ່ເຄົາລົບນົບໄຫວ້ ເປັນສະຖານທີ່ສັກສິດນະ ໄປຂຶ້ນໄປຫັ້ນຕ້ອງໃຫ້ມີຄວາມອ່ອນນ້ອມຖ່ອມໂຕ ຮູ້ຈັກນົບຮູ້ຈັກໄຫວ້. ແມ່ນບໍ່ ເພິ່ນສ້າງພຸດທະຮູບໄວ້ນະ ເອົາພຸດທະຮູບໄປຕັ້ງໄວ້ ບາງບ້ານກໍໄດ້ໃນຫໍແຈກ ຕັ້ງໄວ້ເພື່ອຫຍັງ? ກໍເພື່ອເຕືອນໃຫ້ຮູ້ວ່າໃນນີ້ນະບ່ອນເຄົາລົບເນີ ບ່ອນນົບບ່ອນໄຫວ້ເນີ ບ່ອນແຈກສິນແຈກທຳເນີ ບ່ອນແຈກບຸນແຈກທານເນີ ນະ. ແຕ່ວ່າພວກມ່ວນນະ ພວກເມົາມ່ວນນະ ມັນບໍ່ຮູ້ຈັກສະຖານທີ່ເຄົາລົບ ມັນກໍບໍ່ເຄົາລົບຄືເວົ້ານີ້ແຫຼະ ມັນເມົາ ມັນຍັງເມົາມ່ວນ. ຍາທ່ານຂໍແຜ່ແນວນັ້ນແລ້ວ ຢ່າເຮັດອີກແຕ່ນີ້ຕໍ່ໄປເນີ ຂໍແຜ່ ວ່າຊັ້ນນະ. ບັດເຂົາເຈົ້າເມືອລະ ມີບາງບ້ານສົ່ງຂ່າວມາຕາມທີຫຼັງ ສົ່ງຄວາມຕຳໜິຕິຊົມມາຕາມທີຫຼັງວ່າ ໂອ້ຍ ຍາທ່ານເວົ້າບໍ່ຖືກ ວ່າຊັ້ນ ບໍ່ໃຫ້ຄົນມ່ວນຄົນຊື່ນ ມັນຊິໄດ້ ໂລກເຂົາມ່ວນກັນທັງໂລກ ບໍ່ໃຫ້ມາຟ້ອນມາລຳໃນວັດໃນວາ ໃນຫໍແຈກຫໍງັນ ມັນກໍບໍ່ຖືກແຫຼະ ພໍ່ແມ່ພາເຮັດມາພໍແຮງແລ້ວເດ ເຮັດກັນມາເທົ່າໃດພາເທົ່າໃດປີແລ້ວ ຄັນມັນບໍ່ຖືກເພິ່ນຊິພາເຮັດບໍ່ ເພາະວ່າ ສະແດງວ່າຜູ້ນັ້ນກໍຍັງເມົາຢູ່ໄດ໋ຫັ້ນເດີ ຜູ້ເວົ້າແນວນັ້ນ ຜູ້ຄິດແນວນັ້ນຍັງເມົາແຫຼະ ຍັງບໍ່ທັນເຫັນ ມືນຕາບໍ່ທັນເຕັມໜ່ວຍ. ຄົນເມົາມັນມືນຕາບໍ່ຢາກຂຶ້ນເນາະ ກໍເວົ້າໄປຕາມພາສາຂອງຄົນເມົານັ້ນແຫຼະ. ພໍ່ແມ່ພາເຮັດກໍບໍ່ແມ່ນມັນຊິໄປຖືກຄູ່ອັນ ເຫັນວ່າເປັນພໍ່ເປັນແມ່ ເປັນເຖົ້າເປັນແກ່ ບູຮຳບູຮານ ຜິດກໍບໍ່ໄດ້ອຶດ ເຫັນບໍ່ ເພິ່ນພາເຮົາເຮັດບຸນສິນກິນທານມາຄູ່ມື້ນີ້ ມັນຜິດແລ້ວ ເອົາມ່ວນເອົາຊື່ນມາເຮັດກັນຢູ່ໃນວັດໃນວານັ້ນ. ອັນນີ້ ຈຸດປະສົງການສ້າງວັດ ບໍ່ແມ່ນປະສົງວ່າໃຫ້ເປັນບ່ອນຫຼິ້ນ ໃຫ້ເປັນບ່ອນຫຼໍ່ບ່ອນຫຼອມຄົນ. ຄຳສຸພາສິດອັນເປັນທິດນຳຄຳຂວັນຂອງພຸດທະສາສະໜາເຮົາ ຄູບາອາຈານເພິ່ນກໍຍັງເວົ້າຫັ້ນເດ ຂຸດນ້ຳບໍ່ ກໍ່ສາລາ ແປງມະຄາໄຕ່ເຕົ້າ ປັ້ນເບົ້າຫຼໍ່ຫຼອມຄົນ ອັນໄດ້ບຸນຫຼາຍເດີ. ເພາະວ່າສິ່ງເຫຼົ່ານີ້ມັນອຳນວຍປະໂຫຍດໃຫ້ແກ່ປະຊາຊົນທາງດ້ານວັດຖຸ ແລະ ຈິດໃຈໄດ້ໝົດ. ຄືຂຸດນ້ຳບໍ່ກໍຂຸດສ້າງນີ້ແຫຼະ ສ້າງນ້ຳໃຫ້ຄົນກິນ ໄດ້ກິນໄດ້ອາບ ກໍໄດ້ບຸນ. ກໍ່ສາລາກໍສ້າງທີ່ພັກທີ່ພາໃນວັດກໍດີ ນອກວັດກໍດີ ເປັນບ່ອນໄດ້ພັກພາອາໄສຂອງແຂກຕ່າງດ້າວ ທ້າວຕ່າງເມືອງທີ່ບໍ່ມີພີ່ມີນ້ອງມາ ກໍໄດ້ບ່ອນພັກບ່ອນເຊົາ ກໍມີການບຸນການກຸສົນ ການເຕົ້າໂຮມກັນຕ່າງໆ ກໍໄປປະຊຸມກັນໃນຫັ້ນ ໄປເຮັດກັນໃນຫັ້ນ ມັນເປັນປະໂຫຍດ ເພິ່ນຈະວ່າມັນໄດ້ບຸນຫຼາຍ. ແປງມະຄາໄຕ່ເຕົ້າກໍສ້າງຖະໜົນຫົນທາງນີ້ແຫຼະ ໃຜກໍໄດ້ທ່ອງໄດ້ທ່ຽວສະດວກສະບາຍ ໄດ້ບຸນ. ປັ້ນເບົ້າຫຼໍ່ຫຼອມຄົນ ປັ້ນເບົ້າຫຼໍ່ຫຼອມຄົນ ເບົ້າຫຼໍ່ຫຼອມຄົນແມ່ນຫຍັງ? ແມ່ນວັດ. ບູຮານເພິ່ນຖືເອົາວັດ ແຕ່ວ່າດຽວນີ້ທາງບ້ານເມືອງເພິ່ນກໍສະຫຼຽວສະຫຼາດອາດຫານຫຼາຍ ກໍຂະຫຍາຍເບົ້າຫຼໍ່ຫຼອມຄົນອອກໄປ ໃຫ້ລູກໃຫ້ຫຼານ ຄືສ້າງໂຮງຮຽນ ໃຫ້ລູກໃຫ້ຫຼານໄດ້ຮ່ຳໄດ້ຮຽນ ອັນນັ້ນກໍເບົ້າຫຼໍ່ຫຼອມຄົນ. ເບົ້າຫຼໍ່ຫຼອມຄົນຄືວັດນີ້ ເພິ່ນວ່າໃຜສ້າງໄດ້ລະມັນໄດ້ບຸນ ຄັນໃຊ້ໃຫ້ມັນຕົງຕໍ່ຄວາມປະສົງໄດ້. ໃຊ້ຜິດຄວາມປະສົງຄືຄູ່ມື້ນີ້ ແທນທີ່ມັນຊິເປັນບຸນ ມັນເປັນບາບແລ້ວຄູ່ມື້ນີ້ເດີ. ເອົາວັດເປັນບ່ອນຫຼິ້ນ ຈົນຄົນເຂົ້າໃຈກັນຜິດໆ. ອັນນີ້ແລ້ວ ອັນພໍ່ແມ່ພາເຮັດແນວມັນຜິດ ໃຫ້ຮູ້ຈັກໄວ້ຊະແດ່. ພໍ່ແມ່ເຮົາແລ້ວພາເຮັດຜິດ ອັນນີ້ກໍໄດ້ ຊິໄປວ່າພໍ່ແມ່ພາເຮັດມາພໍແຮງແລ້ວ ພໍ່ແມ່ພາເຮັດ ພາເຮັດກໍພາເຮັດແນວມັນຜິດ. ຜິດຫຍັງ? ໜຶ່ງ ຜິດຄວາມປະສົງໃນການສ້າງວັດ. ສ້າງມາເຮັດຫຍັງ? ສ້າງວັດ ສ້າງມາໃຫ້ເປັນບ່ອນຫຼິ້ນບໍ? ບໍ່ແມ່ນຈັກດີ້. ສ້າງມາໃຫ້ເປັນບ່ອນເຄົາລົບນົບໄຫວ້ ເປັນບ່ອນຝຶກບ່ອນແອບຄົນ ໃຫ້ເປັນຄົນຮູ້ຜູ້ດີ ເປັນບ່ອນສິດບ່ອນສອນຄົນ ໃຫ້ຮູ້ຈັກບຸນຈັກບາບ ຈັກສິນຈັກທຳ. ອັນນັ້ນແຫຼະຈຸດປະສົງຂອງການສ້າງວັດ. ແຕ່ວ່າພໍ່ແມ່ເຮົາພາເຮັດຜິດ ກໍເລີຍລູກຫຼານຜູ້ເກີດສຸດທ້າຍພາຍຫຼັງກໍເຂົ້າໃຈວ່າເພິ່ນເຮັດຖືກ ແຕ່ຄວາມເປັນຈິງຜິດ 100% ຜິດຄວາມປະສົງກໍຜິດ ຜິດກັບສະຖານທີ່ກໍຜິດ. ຄວາມປະສົງກໍຄືເວົ້າສ້າງມາໃຫ້ເປັນບ່ອນອົບຮົມບົ່ມນິໄສຄົນ ເປັນບ່ອນຫຼໍ່ຫຼອມຄົນ ຫຼໍ່ຄົນໃຫ້ເປັນຄົນຮູ້ຜູ້ດີ. ເຮົາພັດເອົາເປັນບ່ອນຫຼໍ່ຫຼອມຄົນໃຫ້ເປັນຂີ້ຄັ່ງຂີ້ສູດໄປແລ້ວ ມັນບໍ່ຕົງກັບຄວາມມຸ່ງມາດປາດຖະໜາແລ້ວ. ອັນນັ້ນແຫຼະບ່ອນຈະຖາມວ່າມັນຜິດເດີ. ມັນຜິດນະ. ທີ່ຜູ້ເວົ້າແນວນັ້ນກໍ ທີ່ວ່າມັນບໍ່ຜິດນະ ກໍຍ້ອນຫຍັງນັ້ນ? ຄ້ອຍຕາມກິເລດໂຕເອງ. ໂຕເອງຍັງເປັນຄົນເມົາຢູ່ ຍັງບໍ່ສະຫວ່າງເມົາ ຍັງຢາກມ່ວນ ຍັງຢາກຊື່ນຢູ່ ກໍເລີຍຄ້ອຍຕາມກິເລດວ່າຖືກ ວ່າມັນຖືກ. ດຽວນີ້ຄົນລາວເຮົາເກືອບວ່າ 99% ເພິ່ນເຂົ້າໃຈຜິດໃນເລື່ອງວັດເລື່ອງວານີ້ ຄືເຂົ້າໃຈວ່າສ້າງວັດມາເປັນບ່ອນຫຼິ້ນນີ້ນາ. ຜິດອີ່ຫຼີລະໂຕນີ້ໄດ໋. ຊາດອື່ນທີ່ເຂົາເຈົ້າເຂົ້າໃຈດີ ໂດຍສະເພາະນີ້ຊາວພຸດ ຜູ້ນັບຖືພຸດທະສາສະໜານີ້ເນີ ຖືແບບລາວແບບໄທ ເພິ່ນເອີ້ນວ່າແບບເຖລະວາດ ຫຼືວ່າຫິນະຍານນີ້ ນຸ່ງຜ້າເຫຼືອງຄືພະສົງລາວເຮົານີ້ນະ ແຖຫົວຄືພະສົງລາວເຮົານີ້ ມີພະມ້າ ມີລັງກາ ມີເນປານ ມີບັງກະລາເທດ ມີຂະເໝນ ມີໄທ ມີລາວນີ້ແຫຼະ. ນອກຈາກນີ້ກໍພວກມະຫາຍານ ຄືວັດແກ້ວ ວັດເຈັກ ວັດຍີ່ປຸ່ນ ວັດເກົາຫຼີ ວັດທິເບດ ວັດມົງໂກເລຍ ພວກນີ້ຜູ້ຖືແບບມະຫາຍານ ກໍໄປເບິ່ງແມ ສ່ວນຫຼວງຫຼາຍນະ ເຂົາເຈົ້າບໍ່ເຮັດຄືເຮົາໃດ໋ ເຂົາເຈົ້າບໍ່ເອົາວັດເປັນບ່ອນຫຼິ້ນຄືເຮົາໃດ໋. ເອົາ ຄືລັງກາພະມ້ານີ້ ອາດຕະມາກໍໄປພະມ້າ ຫາກໍມາໄດ້ສີ່ຫ້າມື້ນີ້ ໄປເຫັນດ້ວຍຫູດ້ວຍຕາແທ້ ກໍໄປພໍ້ເຂົາເຈົ້າເຮັດບຸນສອງສາມວັດ ບໍ່ໄດ້ມີດອກ ຊິຮ້ານຂາຍເຫຼົ້າຂາຍຢານີ້ບໍ່ມີ ຊິໄປຟ້ອນໄປລຳບໍ່ມີ ມີແຕ່ວ່າໄປຟັງເທດຟັງທຳ ໃຜຢາກຟັງຟັງ ໃຜບໍ່ຟັງແລ້ວກໍເມືອ. ໄປແລ້ວກໍມີເງິນກໍຈົກເງິນອອກມາປ່ອນນຳບາດນຳຕູ້ບໍລິຈາກເຂົາເຈົ້າ ໄປນົບໄປໄຫວ້ໃຕ້ທູບໃຕ້ທຽນ ໃນພະພຸດທະຮູບຮູບຮອຍ ນັ່ງສະມາທິພາວະນາ ຕ່າງຟັງເທດໄປນຳ. ຍາຄູຜູ້ເທດກໍເທດຢູ່ຫັ້ນແຫຼະ ເທດຢູ່ໝົດມື້ໝົດຄືນ ເກືອບວ່າໝົດຄືນພຸ້ນແຫຼະ ກາງຄືນກໍໄດ້ ຈົນ 10 ໂມງພຸ້ນແຫຼະ ຈຶ່ງໄດ້ເຊົາ. ຖາມເຂົາເຈົ້າວ່າ ເຂົາເຈົ້າເຮັດອີ່ຫຍັງ ເຂົາເຈົ້າເວົ້າອີ່ຫຍັງ ເຂົາເຈົ້າເທດ ເຂົາເຈົ້າເອົາບຸນ ວ່າຊັ້ນນະ. ມີແຕ່ລາວກັບໄທນີ້ແຫຼະ ສອງອ້າຍນ້ອງເພິ່ນນີ້ແຫຼະ ຄືຊິແມ່ນລູກອີ່ແມ່ດຽວກັນ ແມ່ນມັນຄືກັນ. ຄັນເອົາບຸນແລ້ວຕ້ອງຫາແນວມ່ວນນະ ຄັນບໍ່ມ່ວນແລ້ວບໍ່ຖືວ່າເປັນບຸນແລ້ວ. ໂອ້ຍ ຫຼຸບແລ້ວ ໄປເອົາບຸນບັດນີ້ບໍ່ມີແນວງັນວ່າ ກໍເຂົ້າໃຈບຸນຜິດໄປອີກເດ້. ນອກຈາກເຂົ້າໃຈວັດຜິດແລ້ວ ກໍຍັງເຂົ້າໃຈບຸນຜິດໄປຕື່ມອີກ ເຂົ້າໃຈວ່າບຸນຄືມ່ວນນະ. ເຂົ້າໃຈວ່າວັດເປັນບ່ອນຫຼິ້ນອີ່ຫຼີເດ້ ຄົນລາວເຮົານີ້ໄດ໋. ເທົ່າຄູ່ມື້ນີ້ແຫຼະ ຄັນມີບຸນແລ້ວກໍມາຫຼິ້ນກັນ ຫຼິ້ນ. ແຕ່ກ່ອນແຕ່ລະບອບເກົ່າແຕ່ກີ້ແຮງຄັກມັນແຫຼະ ຫຼິ້ນໝາກສີງົວລັກ ໝາກອີເຕົ່າ ບິງໂກ ໄຮໂລ ສຽງຮ້ອງສະໜັ່ນຢູ່ນຳຕາລ່າງກຸຕິວິຫານນັ້ນ ເຈັກມັນຮ້ອງອັນສັ່ນໝາກອີເຕົ່າ ໝາກກະໂຫຼກມັງ ອາຍາຍາ ເປີຍ ຈະແມ່ນສາດ ຈະແມ່ນສາດ ພໍ່ແມ່ຄູບາອາຈານເຮົາພາເຮັດຜິດເດີ. ຊາດອື່ນເຂົາເຈົ້ານີ້ ໂດຍສະເພາະພວກມະຫາຍານ ບໍ່ໄດ້ເດັດຂາດ ຊິໄປມ່ວນໄປຊື່ນໃນວັດ ເຂົາຖືວ່າເປັນການລົບຫຼູ່ດູໝິ່ນວັດວາສາສະໜາ ເປັນການບໍ່ເຄົາລົບຕໍ່ວັດຕໍ່ວາ. ຄວາມເຄົາລົບເຂົາມັນສູງເດ້ ພວກຫວຽດນາມ ພວກເກົາຫຼີ ພວກຍີ່ປຸ່ນຈັ່ງຊີ້ ເຂົາເຂົ້າໄປວັດໄປວານີ້ ເຂົາໄປໄຫວ້ພະໄຫວ້ເຈົ້າ ໄຫວ້ພະແລ້ວເຂົາຄ່ອຍຖອຍຫຼັງອອກໄປໄກໆ ເຂົາຈັ່ງຢືນຫັນຫຼັງໃສ່ພະ. ຄັນໄປພູດຜິດລຸກກຳຫັນ ເຂົາຖືວ່າບໍ່ເຄົາລົບອີກແລ້ວ. ອັນນັ້ນເດ້ເຂົາເຈົ້າ ເຮົານີ້ພັດເອົາໝໍລຳພະຍາຂຶ້ນໄປລຳໃນຫໍແຈກ ຢາຍເຫຼົ້າຢາຍຢາກັນ ຖົມເຫຼົ້າລົງນຳປ່ອງຫໍແຈກ ເໝັນຄັບທີບຄັບແດນ. ອາໂທ້ ມັນຈັ່ງໄກກັນແທ້ກັບຄວາມມຸ່ງມາດປາດຖະໜາຜູ້ສ້າງ ສ້າງມາຢາກໃຫ້ເປັນບ່ອນອົບຮົມຄົນ ເປັນບ່ອນສັ່ງສອນຄົນ ໃຫ້ຮູ້ຈັກສິນ ຮູ້ຈັກທຳ ໃຫ້ຮູ້ຈັກສຳມາຄາລະວະ. ປາດ ເຮົາໄປເອົາມາເປັນບ່ອນຫຼິ້ນ ບ່ອນຫົວ ບ່ອນມ່ວນ ບ່ອນຊື່ນ ດັ່ງນັ້ນແຫຼະ ຍາທ່ານວ່າມັນຜິດເດີ ຜິດເດີ. ຜູ້ໃດຍັງເຂົ້າໃຈວ່າບໍ່ຜິດນັ້ນ ໃຫ້ຮູ້ສຶກໂຕໂລດວ່າ ໂອ້ ກູນີ້ຍັງເມົາເດີ ໃຫ້ວ່າກູຍັງບໍ່ສ່າງເມົາເດ້ນີ້. ທັງທີ່ເພິ່ນເວົ້າຖືກແທ້ໆໃດ໋ ເວົ້າແມ່ນແທ້ໆໃດ໋ ກູກໍຍັງວ່າບໍ່ແມ່ນຢູ່ ກູນີ້ຍັງເມົາເດີ ວ່າຊັ້ນເດີ. ໃຫ້ຕື່ນຕົວໂລດ. ກໍບໍ່ປະຕິເສດໄດ້ແລ້ວ ຄວາມມ່ວນຄວາມຊື່ນມັນເປັນອາລົມຂອງໂລກ ມັນຕິດມາກັບໂລກ ຄືເວົ້າມາແຕ່ຕົ້ນນັ້ນແຫຼະ. ແຕ່ວ່າກໍໃຫ້ເລືອກມ່ວນນະ ໜຶ່ງ ເລືອກເວລາມ່ວນ ສອງ ເລືອກບ່ອນມ່ວນ. ເວລາມ່ວນນັ້ນ ເວລາໃດ? ເວລາເພິ່ນເຮັດຮີດເຮັດຄອງທາງວັດທາງວາທາງສາສະໜາ ເປັນຕົ້ນວ່າ ຟັງເທດຟັງສູດ ກໍງົດເສຍກ່ອນ ຢ່າງໜ້ອຍທີ່ສຸດກໍໃຫ້ໄດ້ສ່ຳນີ້ກໍຍັງດີເດ້. ອັນນີ້ເຮັດຈັ່ງໃດ? ຍາຄູສູດມຸງຄຸນ ທາງນັ້ນກໍເອົາກອງຕຸ້ມກອງຫາງມາເສບມາຕີມາຟ້ອນມາຊາຍກັນຢູ່ວັດ ສຽງຫຶມຫຶມຫຶມ. ຄັນວ່າຟັງເທດພະເວດ ຍາຄູເທດໄປຈັ່ງຊັ້ນແຫຼະ ບໍ່ໄດ້ຍິນອີ່ຫຍັງແຫຼະ ສຽງເທດນະບໍ່ໄດ້ຍິນດອກ ໄດ້ຍິນແຕ່ສຽງກອງຕຸ້ມກອງຫາງປາກເລີເພິ່ນພຸ້ນແຫຼະ. ມັນບໍ່ຖືກເວລານີ້ກໍບໍ່ຖືກ ເຮົາເຮັດກັນນະ. ບັດນີ້ເລືອກສະຖານທີ່ ສະຖານທີ່ນີ້ຈັ່ງຊີ້ຄວນເຮັດບໍ່? ມາມ່ວນມາຊື່ນ ມາກິນເຫຼົ້າເມົາຢາກັນ ຄືວັດວາສາສະໜານີ້ ມັນບໍ່ແມ່ນແລ້ວ ຊິເອົາວັດເອົາວາເປັນບ່ອນຫຼິ້ນບ່ອນຫົວ ບ່ອນມ່ວນບ່ອນຊື່ນ ມັນບໍ່ຖືກແລ້ວ ບໍ່ຖືກເປົ້າໝາຍຂອງຄູບາອາຈານ. ສ້າງວັດນະເປັນບ່ອນອົບຮົມສິນທຳ ເປັນບ່ອນປະຕິບັດສິນປະຕິບັດທຳ. ເຮົາພັດເອົາເປັນບ່ອນກິນເຫຼົ້າເມົາຢາ. ການກິນເຫຼົ້າເມົາຢາມັນບໍ່ແມ່ນປະຕິບັດສິນປະຕິບັດທຳເນີ. ເລື່ອງກິນເຫຼົ້າເມົາຢາ ພຸດທະເຈົ້າເພິ່ນກໍຊົງຫ້າມ ຈົນເພິ່ນບັນຍັດໄວ້ໃນສິນຫ້າວ່າ ບໍ່ໃຫ້ດື່ມສຸລາເມໄລ ອັນເປັນເຫດເປັນທີ່ຕັ້ງແຫ່ງຄວາມປະໝາດ. ທີ່ກິນເຫຼົ້າມາມັນເມົາແລ້ວ ມັນກໍເກີດຄວາມປະໝາດ ຄືຢ່າງທ່ານເວົ້າມານັ້ນນະ. ມັນກໍແມ່ນຄວາມເພິ່ນ ອັນນີ້ ຍັງຊິວ່າຍາທ່ານເວົ້າບໍ່ຖືກ ຍາທ່ານເວົ້າຜິດແລ້ວ. ບາງບ້ານກໍຖຽງມາຕາມລົມຕາມແລ້ງ ຍາທ່ານກໍໄດ້ຍິນ. ຊິບາບແນວໃດ? ມ່ວນ ມ່ວນນັ້ນແຫຼະມັນເປັນບຸນ ເພິ່ນວ່າ ຜູ້ບໍ່ມ່ວນນັ້ນແຫຼະມັນບາບ ພຸ້ນກໍມີເດ້. ອັນນີ້ບໍ່ແມ່ນບ້ານອື່ນບ້ານໄກ ແລະ ບ້ານໃກ້ໆເມືອງສະຫວັນຫັ້ນແຫຼະ ແຕ່ບ້ານທາດອີງຫັງ ເວົ້າວ່າຍາທ່ານເວົ້າບໍ່ຖືກ. ຄົນກໍສົ່ງຂ່າວມາຫາຍາທ່ານ ທ້າທາຍຍາທ່ານພຸ້ນໃດ໋. ເອີຍ ເພິ່ນຍັງບວດຢູ່ ເພິ່ນສະໜຸກເວົ້າແລ້ວ ບໍ່ໃຫ້ເພິ່ນສິກມາເບິ່ງກ່ອນແມ້ ເພິ່ນວ່າໃດ໋. ເພິ່ນຊິບໍ່ມ່ວນນຳເຂົາຫັ້ນວ່າ. ໂອ້ຍ ຈ້າງຂ້ອຍກໍບໍ່ມ່ວນແລ້ວ ເພາະຄວາມມ່ວນເປັນຂອງເມົາ. ຈ້າງໃຫ້ຂ້ອຍສິກ ຂ້ອຍກໍບໍ່ສິກ ຕົວວ່າ. ຂ້ອຍຮູ້ຈັກແຫຼະ ສັງຄົມຄາລະວາດນະ ມັນເປັນບ່ອນເບື່ອບ່ອນເມົາ. ຂ້ອຍຜີບ້າ ຂ້ອຍຊິໄປເມົານຳສູ່ເຈົ້າ ຕົວວ່າຊີ້ແຫຼະ. ນັ້ນແຫຼະ ອັນນີ້ຊີ້ໃຫ້ເຫັນວ່າໂທດຂອງຄວາມມ່ວນເດີ. ມັນທຳລາຍໄປເບິດຫຼາຍສິ່ງຫຼາຍອັນນະ ຮີດອັນດີ ຮີດອັນງາມກໍຖືກລົບຫຼູ່ດູໝິ່ນແລ້ວ. ດຽວນີ້ໃນສັງຄົມບ້ານສັງຄົມເມືອງນີ້ ເພິ່ນວ່າມັນສັງຄົມກ້າວໜ້າ ໄປເຮັດຄືເກົ່າ ມັນສັງຄົມລ້າຫຼັງ. ຜູ້ເຖົ້າເຕົ່າລ້ານປີ ຊິມາເວົ້າອີ່ສັງ ເພິ່ນວ່າຊັ້ນເດ້. ຜູ້ເວົ້າໃນນີ້ກໍແຮ່ງສໍ່ສະແດງໃຫ້ເຮົາເຫັນວ່າມັນເມົາໜັກ ຜູ້ນີ້ແຫຼະ ຍັງເມົາໜັກ. ເພິ່ນສອນດີກໍຍັງວ່າເພິ່ນສອນຜິດນີ້ເນຍ ເພິ່ນສອນຖືກກໍຍັງວ່າເພິ່ນສອນຜິດນີ້ ຜູ້ນັ້ນຍັງເມົາໜັກເດີ. ເມົາຈົນບໍ່ມື່ນຫູບໍ່ມື່ນຕາພຸ້ນແຫຼະ. ນີ້ບາງບ້ານເອົາບຸນບ້ານເອົາບຸນເຮືອນນີ້ນາ ຄວາມປະສົງຂອງພໍ່ຂອງແມ່ເຖົ້າແກ່ກໍຫວັງຢາກໃຫ້ເປັນສິລິມົງຄົນ ຈັ່ງວ່າເອົາບຸນເຮືອນ ມົນຍາທ່ານຍາຄູມາສູດມົງຄົກມົງຄຸນ ມາເທດມາສູດ ຊຳລະສະລ້າງ ແທນທີ່ວ່າຊິພາກັນຕັ້ງອົກຕັ້ງໃຈໄປນົບໄປຂາບ ຮັບເອົາພອນນຳພະສົງອົງຄະເຈົ້າບໍ່ແລ້ວ ໂດຍສະເພາະພວກໄວລຸ້ນໜຸ່ມຄະນອງນີ້ ຜູ້ເຖົ້າສີ່ຄົນຫ້າຄົນ ຂຶ້ນໄປນັ່ງຟັງຍາຄູສູດຍາຄູເທດເທິງເຮືອນ ຢູ່ເທິງຕະລ່າງ ເຂົາເອົາເຫຼົ້າມາຢາຍກັນ ເອົາເບຍມາຢາຍກັນ ເປີດເທບຂຶ້ນ ເສບງັນກັນຟ້ອນໃນຕະລ່າງເຮືອນ. ວ່າຍາທ່ານຢາກຮ້າຍ ທ່ານກໍວ່າ ເຮືອນໃດເຮັດແນວນັ້ນ ຢ່າໄປສູດໃຫ້ຫົວມັນ ຢ່າໄປເທດໃຫ້ຫົວມັນ ມັນບໍ່ເຄົາລົບຮີດ ບໍ່ເຄົາລົບຄອງ ມັນດູໝິ່ນຖິ່ນແຂງ ຮີດຄອງປະເພນີເຮົານະ ມັນບໍ່ເຄົາລົບພະສົງອົງຄະເຈົ້າ ບໍ່ເຄົາລົບສິນ ບໍ່ເຄົາລົບທຳ ຢ່າໄປສູດໃຫ້ມັນເສຍນ້ຳລາຍ ຍາຄູເອີຍ. ຫາລະເມືອນອນຖ້າກິນລາບຄວາຍມັນຢູ່ວັດພຸ້ນເດີ ວ່າ ຍາທ່ານເຄີຍເວົ້າເດ້ ຍາທ່ານວ່າເຂົາຊິບໍ່ຮ້າຍໄປ ຮ້າຍກະຢ່າຫົວເຂົາ ຮ້າຍກະເຂົາບາບຕື່ມ ແຕ່ວ່າເຮົາບໍ່ໄດ້ບາບ ຂອງເຮົາສອນດີ. ມັນຢາກບາບກໍໃຫ້ມັນຮ້າຍ ແຕ່ວ່າ ນີ້ແຫຼະ ຍ້ອນເຮົານັ້ນຕິດມ່ວນຕິດຊື່ນ ເມົາມ່ວນເມົາຊື່ນ ຄືດັ່ງວ່ານະ ຈຶ່ງເຮັດໃຫ້ຊາດບ້ານເມືອງເຮົາບໍ່ຈະເລີນ ບໍ່ກ້າວໜ້າ ຮ້າຍແຮງໄປກວ່າຫັ້ນ. ບາງຍຸກບາງສະໄໝບາງປາງ ຈົນເຮັດໃຫ້ປະເທດຊາດຕົກເປັນຂີ້ຂ້າມ້າໃຊ້ຂອງຄົນຕ່າງດ້າວທ້າວຕ່າງເມືອງ ຍ້ອນຢາກມ່ວນໃດ໋. ເຫັນບໍ່ໃນປະຫວັດສາດ ເຈົ້າອະນຸວົງ ພາປະຊາຊົນກູ້ເອກະລາດ ຍາດເອົາເອກະລາດນຳໄທ ຕີທະຫານໄທໄປຮອດເມືອງໂຄລາດພຸ້ນຕົວະ ເອົາໄຊຊະນະຢູ່ເມືອງໂຄລາດໄດ້ ແລ້ວກໍມອບໃຫ້ນາຍທະຫານ ກອງພົນກອງພັນໜຶ່ງແຫຼະ ຮັກສົມຮັກສາເມືອງໂຄລາດ. ເຈົ້າອະນຸເພິ່ນກໍພາທະຫານມຸ່ງໜ້າໄປພຸ້ນແຫຼະ ຊິເຂົ້າກຸງເທບພຸ້ນແຫຼະ ຄວາມປະສົງເພິ່ນ. ບາດນີ້ຄົນເມືອງໂຄລາດ ແມ່ຍິງຊ້ຳນະ ເຂົາຫຼອກເຂົາລວງເພິ່ນ ເຂົາຮູ້ຈັກແລ້ວວ່າລາວມັກມ່ວນນະ. ຈັດການສະຫຼອງໄຊຊະນະແລ້ວເວີຍ ເອົາເຫຼົ້າມາເກືອ ເອົາຜູ້ສາວງາມໆມາເກ້ຍມາກ່ອມມານອນນຳ ພວກນາຍໂທມທະຫານເພິ່ນເມົາເຫຼົ້າແດ່ ເມົາຜູ້ສາວແດ່ ນອນຫຼັບກາງຄືນມາກໍ ຫ້ວຍ ເຂົາເອົາງ່າວເຂົ້າໄປຟັນເອົາ ຟັນເອົາ ຕາຍລະເນລະນາດ ເສຍຮອດຊາດ ເສຍຮອດຊາດ ຄວາມມ່ວນນັ້ນພຸ້ນນະ. ປານນັ້ນເຮົາກໍຍັງວ່າ ເອີຍ ມັນຊິຜິດຫຍັງມ່ວນ ແຮ່ງດີຕົວະ ຊິບາບອີຫຍັງວະ. ອັນນັ້ນແຫຼະມັນຄົນຕາບອດເວົ້າ ຄົນເມົາເວົ້າ ກະຢ່າເຂົາເດີ ເຂົາບໍ່ສ່ວງເມົາ ກະເວົ້າໄປຕາມພາສາຄົນເມົາຫັ້ນແຫຼະ. ແຕ່ວ່າຊິເວົ້າແນວໃດແນວໃດກໍຫຼີກບໍ່ມົ້ມກົ້ມບໍ່ວິດວ່າເຮົາເຮັດຜິດເດີ ພໍ່ອອກແມ່ອອກທັງຫຼາຍ ເຮັດບຸນສິນກິນທານມາຫັ້ນຜິດ ເຂົ້າໃຈນຳວັດນຳວາກໍເຂົ້າໃຈຜິດ ເຂົ້າໃຈວ່າວັດເປັນບ່ອນຫຼິ້ນ ເຂົ້າໃຈແນວນັ້ນອີ່ຫຼີເດ້ ຄົນລາວເຮົາເຂົ້າໃຈວ່າວັດຄືບ່ອນຫຼິ້ນ ບໍ່ເຫັນບໍ ຄັນເດັກນ້ອຍມາຮ້ອງມາໂຮ ມາສວາມາແຊວນຳຕາລ່າງເຮືອນເພິ່ນ ຫາກໄລ່ລົງໄປວັດໂລດໄດ໋ ສູຊິມາອໍຢູ່ນີ້ ໄປລະແມ່ ລົງໄປຫຼິ້ນວັດພຸ້ນ ວ່າແນວໃດ ມາໂຕ ປານຍາຄູບໍ່ມີຫູນີ້ ຄວາມເຂົ້າໃຈຜິດແນວນັ້ນແຫຼະ. ຍັງຊິວ່າມັນບໍ່ຜິດຢູ່ບໍ່? ໃຜເວົ້າວ່າຍາທ່ານເວົ້າຜິດນະ? ຄັນຜູ້ໃດເວົ້າວ່າຍາທ່ານເວົ້າຜິດນະ ໃຫ້ສຳນຶກແລ້ວວ່າໂຕຍັງເມົາຢູ່ເດີ ບ້ານໃດກໍຕາມ ບ້ານໃດກໍຕາມເດີ ໃຫ້ຮູ້ຈັກວ່າໂຕເອງຍັງເມົາເດີ ອັນນັ້ນເດີ. ຍາທ່ານເວົ້າ ເຂົາຊິເວົ້າແລ້ວເຂົາຊິເຊົາ ບໍ່ເຊົາກໍຢ່າ ໃຫ້ເຂົາຮູ້ຈັກ ຮູ້ຈັກວ່າບ່ອນໃດຄວນ ບ່ອນໃດບໍ່ຄວນກໍເອົາແຫຼະ ຢາກມ່ວນກໍມ່ວນ ມ່ວນຢູ່ກາງບ້ານຮ້ານຫຍ້າພຸ້ນຊະ ຢ່າມາມ່ວນນຳວັດນຳວາ ມັນຜິດ ຜິດຕໍ່ສະຖານທີ່ທີ່ໂລກເຂົາສົມມຸດວ່າວັດຄືສະຖານທີ່ສັກສິດ ເປັນບ່ອນບຳເພັນສິນທຳ ເປັນບ່ອນປະຕິບັດສິນທຳ ເປັນບ່ອນຕັກນ້ຳທຳບຸນ ເປັນບ່ອນເຄົາລົບນົບໄຫວ້ ເຮົາພັດບໍ່ນົບບໍ່ໄຫວ້ ມາຂີ້ມາຍ່ຽວໃສ່ໃນຫັ້ນແຫຼະ ມາຮາກໃສ່ໃນຫັ້ນແຫຼະ ມາກອດມາກຸມກັນຢູ່ນຳວັດນຳວາ ຊິວ່າບໍ່ຜິດ ຊິວ່າແນວໃດໝູ່ເຈົ້າ? ມັນຜິດຄວາມປະສົງ ຜິດອັນຕໍ່ສິ່ງເຄົາລົບນົບໄຫວ້ ອັນນີ້ແລ້ວຍາທ່ານວ່າມັນຜິດນັ້ນເດີ. ເຂົ້າໃຈບຸນກໍວ່າບຸນເປັນຂອງມ່ວນ ຄັນບ່ອນໃດບໍ່ມ່ວນແລ້ວ ໂອ້ຍ ຕ່ຳນ້ອຍຂ້ອຍໃຈແລ້ວ. ຄວາມເປັນຈິງບຸນນະບໍ່ແມ່ນມ່ວນເດີ ບໍ່ແມ່ນມ່ວນເຮັດບຸນນັ້ນ. ການເຮັດບຸນຄືການຊຳລະສະລ້າງ ອັນໃດມັນເປັນຂອງບໍ່ຈົບບໍ່ງາມຢູ່ໃນໃຈ ເພິ່ນໃຫ້ຊຳລະອອກ ຄືຊຳລະໂລບ ຊຳລະໂກດ ຊຳລະຫຼົງ ຊຳລະຄວາມເຫັນຜິດ. ຄືດຽວນີ້ນະ ເຮົາມີຄວາມເຫັນຜິດວ່າວັດຄືບ່ອນຫຼິ້ນນະ ກໍຊຳລະອອກ. ຄັນເຮົາບໍ່ຊຳລະອອກແລ້ວ ບໍ່ໄດ້ແລ້ວບຸນເດີ. ຄັນບ່ອນຢູ່ຂອງບຸນຄືຈິດຄືໃຈ ໃຈເຮົາບໍ່ສະອາດ ໃຈເຮົາບໍ່ບໍລິສຸດຜຸດຜ່ອງ ເຮັດບຸນມັນກໍບໍ່ໄດ້ບຸນ ໄດ້ກໍບໍ່ເຕັມເມັດບໍ່ເຕັມສ່ວນ ແລະ ໄດ້ເລັກໆນ້ອຍໆ ນັ້ນແຫຼະຈັ່ງວ່າຄົນລາວເຮົາມັນຈະບໍ່ກ້າວໜ້າຄືເກົ່າ ມັນເມົານຳມ່ວນ ຈົນຕິດມ່ວນ ຈົນບໍ່ຈັກຄິດຊິເຮັດຊິສ້າງອີ່ຫຍັງ ກຽງຫູຟັງແຕ່ມ່ວນນັ້ນແຫຼະ. ຈັ່ງວ່າມີຄົນຫວຽດນາມເຂົາມາຫາທຳງານເຮັດວຽກຢູ່ເມືອງເຮົານີ້ ເຂົາມາຫາຍາທ່ານ ເຂົາຖາມວ່າ ພໍ່ ພໍ່ ມີວຽກໃຫ້ລູກເຮັດບໍ່? ລູກຂໍເຮັດວຽກນຳແດ່. ຄົນຫວຽດຖາມໄດ້ຫັ້ນໄດ໋. ບັດນີ້ອາຈານລາວມາຖາມພວກລູກພວກຫຼານໄປຂະນອງນີ້ແຫຼະ ພໍ່ທ່ານ ພໍ່ທ່ານ ເຖິງປານໃດຊິເອົາບຸນ ເພິ່ນວ່ານະ. ນັ້ນ ເພິ່ນຖາມຫາບ່ອນມ່ວນໄດ໋ ຄຳຖາມວ່າເອົາບຸນນະ ບຸນວັດໃຫຍ່ນີ້ເຖິງປານໃດ? ບຸນອອກພັນສາວັນທີເທົ່າໃດ? ເພິ່ນວ່ານະ. ມັນເມົາມ່ວນຄົນລາວ ນັ້ນແຫຼະ ມັນຈັ່ງພາກັນທຸກກັນຍາກ. ດຽວນີ້ຄົນຮັ່ງຄົນມີຢູ່ໃນບ້ານເຮົາເມືອງເຮົາ ບໍ່ແມ່ນຄົນລາວໃດ໋ ສ່ວນຫຼາຍກໍເຈັກ ຈີນ ຫີນຫໍ່ ຫວຽດນາມ. ເບິ່ງດູເຮືອນຊານລ້ານແປ້ນເຂົາຢູ່ຕາມແຄມທາງນັ້ນນະ ເຮືອນຫຼັງໃຫຍ່ໆງາມໆ ບໍ່ໄດ້ແມ່ນຄົນລາວຈັກຫຼັງ. ເຮືອນເຈົ້າລາວນີ້ພຸ້ນແຫຼະ ລີ້ຢູ່ທາງຫຼັງບ້ານເຂົາພຸ້ນແຫຼະ ກໍຊອກແກແຊ. ເປັນຫຍັງເຂົາຈັ່ງມີ? ເຂົາບໍ່ເມົາມ່ວນປານໃດ. ເຫັນບໍ່ເຈັກໄປຫາພອນກິນເຫຼົ້າ? ເຫັນບໍ່ແກ້ວໄປຫາພອນກິນເຫຼົ້າ? ພອນອີ່ຕຸ່ມກອງຫາງຄືໝູ່ເຈົ້າ. ເຂົາກໍຮັ່ງ ເຂົາກໍມີແນວນັ້ນແຫຼະ ເຂົາບໍ່ເມົາມ່ວນ. ເ ເຮົາ ມັນເມົາມ່ວນໂພດເນີ. ເອົາ ຍາທ່ານເວົ້າມາໃນມື້ນີ້ ເຫັນວ່າສົມຄວນແກ່ເວລາແລ້ວ ກ່ອນຊິຍຸຕິກໍຂໍອະໄພຍະໂທດເນີ. ອັນໃດມັນແຕະມັນຕ້ອງມັນຊູນຕໍ່ຈິດຕໍ່ໃຈຄົນເມົາທັງຫຼາຍນີ້ ກໍຂໍໃຫ້ພາກັນຄິດເສຍກ່ອນ. ສຸດທ້າຍນີ້ກໍຂໍໃຫ້ພາກັນຢູ່ດີມີສຸກ ອາຍຸໝັ້ນຂວັນຍືນທຸກຜູ້ທຸກຄົນເດີ.